ຢ້ານແບບວ່າເຂົາຊິມາເອົາເຮົາໄປຫັ້ນນະ. ຖ້າສົມມຸດວ່າເພິ່ນຈັບເຮົາ ລູກເຮົາຊິຢູ່ນຳໃຜ ພໍ່ແມ່ເຮົາເດ້. ຊິຜູກເຈົ້າເຂົ້າຄຸກນີ້ ຄືຄວາມໝາຍນີ້ ມັນເປັນຄະດີອີ່ຫຍັງຫັ້ນນະ? ແບບວ່າເອື້ອຍຫັ້ນໃຫ້ຂ້ອຍເອົາຊື່ຂ້ອຍໄປດາວ ກະດາວໃໝ່ໆ ບໍ່ ຫຼືວ່າຈັ່ງໃດ? ເພາະວ່າບໍ່ເຄີຍໄດ້ຍິນເຈົ້າເວົ້າຈັກເທື່ອ. ດົນແລ້ວ ຕັ້ງເຂົ້າ 4 ປີໄປເລີຍບັດນີ້ ແລ້ວຈົນມັນມີໝາຍສານມານີ້ແຫຼະ ສອງສະບັບ ການແຈ້ງປະຕິບັດຄຳຕັດສິນຂອງສານ ຄ່າໜີ້ນີ້ ທີ່ຂ້ອຍຈ່າຍມາທຸກງວດນີ້. ໂດຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ມື້ນີ້ກະບ່າວພາມີຢູ່ເຮືອນເນາະພີ່ນ້ອງເນາະ ຍັງບໍ່ທັນອອກໄປຂ້າງນອກພີ່ນ້ອງເອີຍ. ເອົາ ຖືວ່າຄລິບນີ້ພີ່ນ້ອງເອີຍ ບ່າວພາມີກະຊິວ່າແນວໃດພີ່ນ້ອງເອີຍ ມີທາງແມ່ຮັກບ່າວພາມີເນາະພີ່ນ້ອງເນາະ ທາງນະຄອນຫຼວງວຽງຈັນນີ້ແຫຼະພີ່ນ້ອງເອີຍ ເພິ່ນໄດ້ຝາກເງິນມາພີ່ນ້ອງເອີຍ ເລັກໆນ້ອຍໆເນາະ ເພື່ອວ່າເປັນຄ່ານ້ຳມູກນ້ຳມັນໃຫ້ທາງເອື້ອຍຫຼ້າພີ່ນ້ອງເອີຍ ເອື້ອຍຫຼ້າອ້ວນຫັ້ນແຫຼະເນາະ. ພໍດີທາງແມ່ເພິ່ນເຫັນຄລິບຂອງເອື້ອຍຫຼ້າພີ່ນ້ອງເອີຍ ມື້ຄືນນີ້ທີ່ວ່າເພິ່ນໄລຟ໌ສົດ ທັງໄຫ້ທັງຮ້ອງຫັ້ນແຫຼະພີ່ນ້ອງເອີຍ ວ່າມີສານເນາະ ສອງສະບັບມາໃຫ້ເອື້ອຍຫຼ້າພີ່ນ້ອງເອີຍ ທີ່ວ່າເອື້ອຍຫຼ້າເພິ່ນເປັນໂທດເປັນໜີ້ແຫຼະພີ່ນ້ອງເອີຍເນາະ ຊິຈັບເຂົ້າຄຸກເຂົ້າຄອກຕອນນີ້ ໃນຕອນນີ້ແຫຼະພີ່ນ້ອງເອີຍ. ແລ້ວບ່າວພາມີກະເຂົ້າໄປເບິ່ງພີ່ນ້ອງເອີຍ ຄືວ່າຜ່ອນລົດຜ່ອນອີ່ຫຍັງໃຫ້ເອື້ອຍນີ້ແຫຼະເນາະ. ທາງແມ່ເພິ່ນກະມີນ້ຳຈິດນ້ຳໃຈຢາກຊ່ອຍພີ່ນ້ອງເອີຍ ພໍໄດ້ຄ່ານ້ຳມູກນ້ຳມັນໃຫ້ກຳລັງໃຈ. ແຕ່ຕົ້ນປາຍສາເຫດບ່າວພາມີກໍບໍ່ຮູ້ວ່າເປັນແນວໃດພີ່ນ້ອງເອີຍ ມີແຕ່ໄດ້ຍິນແວ່ວໆ ເບິ່ງຄລິບເພິ່ນບໍ່ທັນຈົບຊ້ຳດອກ. ທາງແມ່ເນາະ ແມ່ຂອງບ່າວພາມີແຫຼະພີ່ນ້ອງເອີຍ ແມ່ຮັກທາງວຽງຈັນ ຜູ້ເພິ່ນເຄີຍຊ່ອຍຄ່ານ້ຳມູກນ້ຳມັນ ທາງແມ່ວັນພີ່ນ້ອງເອີຍ ເພິ່ນກໍໄດ້ຝາກເງິນມາໃຫ້ຄ່ານ້ຳມູກນ້ຳມັນເອື້ອຍຫຼ້າ ຫຼືວ່າໃຫ້ກຳລັງໃຈແຫຼະພີ່ນ້ອງເອີຍ. ດຽວຈັກໜ້ອຍຫຼາຍທ່ານເນາະພີ່ນ້ອງເນາະ ກໍວ່າບ່າວພາມີຄືຖ່າຍຄລິບຈັ່ງຊີ້ ແລ້ວກະຄືມອບເງິນໃຫ້ ແຕ່ບໍ່ແມ່ນເງິນບ່າວພາມີເອງເດີພີ່ນ້ອງເດີ ເງິນແມ່ຮັກເພິ່ນຝາກມາ ໃນນາມວ່າເຮົາເປັນສາຍບຸນ ຫຼືວ່າສະພານບຸນ ກໍຕ້ອງໄດ້ມອບໃຫ້ພີ່ນ້ອງເອີຍ. ຖ້າວ່າຊິປະຕິເສດກໍຄືຊິໂພດເນາະ ເພາະວ່າເພິ່ນກໍມີນ້ຳໃຈຫັ້ນນະເນາະ ເພິ່ນຝາກມາເຊົ້ານີ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກະຝາກເບິ່ງຄລິບນຳກັນພີ່ນ້ອງເອີຍ ໃຫ້ພີ່ນ້ອງພິຈາລະນາເບິ່ງວ່າເພິ່ນເປັນໜີ້ຫຼາຍສ່ຳໃດ ແລະ ເປັນແນວໃດທີ່ໄປທີ່ມາເນາະພີ່ນ້ອງເນາະ. ຈັ່ງໃດກະໄປເບິ່ງນຳກັນ ພົບພໍ້ກັບເອື້ອຍຫຼ້າພີ່ນ້ອງເອີຍ. ພີ່ນ້ອງເນາະ ໂອເຄ ເປີດພາບມາກະ 8551 ພີ່ນ້ອງເອີຍ. ບອກເລກບໍ່ ຫຼືວ່າ ໂອ້ ທາງສາວຫຼ້າເນາະ. ຂໍໂທດຂໍອະໄພເດີ. ສະບາຍດີເດີ. ໂດຍ ສະບາຍດີ. ໂອ້ I love you ມາແລ້ວ I love you ແລ້ວເນາະ. ມາແລ້ວ I love you. ໂດຍ ຂະໜາດໃນສານເພິ່ນຍັງບອກວ່າໄປກວດແລ້ວບໍ່ວະ. ເອົາໄອແທ້ວ່າຈະບໍ່ໄດ້ເປັນອັນເວົ້າ. ໂດຍ ເອົາ ຢູ່ຫ່າງໆໄດ້ສະບາດນີ້. ຫ່າງກັນ ຢ່າງຫ່ວງບໍ່ ຫຼືວ່າໃດໆ. ຂໍອະນຸຍາດເນາະ. ເຂົາເປັນວິນແຕ່ເມື່ອຄືນຢູ່ພຸ້ນ. ໂດຍ ເລືອດກຳເດົາໄຫຼ ວ່າໃຫ້ຜູ້ຊາຍເລືອດກຳເດົາໄຫຼວ່າ ບໍ່ແມ່ນເຮົາຄິດຫຼາຍ ແລ້ວກໍເລືອດອອກ ມັນໄຫຼອອກເອງ ມັນເຈັບ ມັນກໍໄຫຼອອກມາ. ໂດຍ ພໍດີປະມານເກືອບເຄິ່ງຊົ່ວໂມງ ຢຸດ ເຮົານອນແບບນີ້ ມັນຈັ່ງໄຄແດ່. ອອກໃນດັງແກນະ. ເອີ ມັນອອກເປັນເສັ້ນ ຕອນນີ້ເຮົາກໍເຈັບເສັ້ນນີ້ ມຸບໆໆໆຢູ່. ຂີ່ລົດກໍຈົນແບບເປັນວິນຫັ້ນນະ ເກືອບລົດຕຳມື້ກີ້ນີ້. ໂດຍ ນີ້ນະ ເອົາເລີຍ ເອົາ ແບບວ່າມັນວູບມາບາດດຽວຫັ້ນນະ. ເອົາ ບັດລືມຕາຂຶ້ນມາ ເອົ້າ ເຊໄປໃສ່ລົດກະບະເລີຍ. ໃຄຢູ່ລາວຂີ່ບໍ່ໄຫວ ກໍອີ່ຫຼີອັນນີ້ຫະ. ນີ້ໝ່ອງອັນນີ້ນີ້ ເລີຍປ້ຳນ້ຳມັນໜ້ອຍໜຶ່ງນີ້. ນັ້ນແຫຼະ ໂດຍ ເຮົາຢ້ານເປັນໄຊນັດນັ້ນແຫຼະ. ໄຊນັດ ເນາະ ໄຊນັດຄືດັງເລີຍ. ຫຼືວ່າເສັ້ນເລືອດພອຍແບບນັ້ນນະ. ເສັ້ນເລືອດພອຍແຕກ ເຮົາຄິດຫຼາຍ. ເຈັບຫົວບໍ່ ຫຼືວ່າແນວໃດຕອນນີ້? ເຈັບຫົວ ແລ້ວກໍເຈັບໝ່ອງນີ້ ເຈັບໝົດເລີຍຕອນນີ້. ອາການ ອາການແຂນຂາອ່ອນແຮງ ໄປບໍ່ເປັນເລີຍ ພໍ່ແມ່ພີ່ນ້ອງເອີຍ. ເປັນແນວໃດ ເຫັນລົງຄລິບມື້ຄືນນີ້? ເອົ້າ ເຮົາຢ້ານແລ້ວເນາະ ໝາຍສານມາເຮີ້ຍ ຢ້ານແບບວ່າເຂົາຊິມາເອົາເຮົາໄປຫັ້ນນະ ແລະລູກເຮົາຊິຢູ່ນຳໃຜເນາະ ເຮົາກໍຄິດໄປຕ່າງໆນານາຫັ້ນແຫຼະ. ຄິດສອງມື້ ໂດຍ ຈົນແບບ ຈົນນັ້ນແຫຼະທີ່ເຫັນນະ ເລືອດດັງອອກອະ. ເຮົາຄິດຫຼາຍ ຄິດ ປາດໂທ້ ແບບວ່າຄິດບໍ່ລົງປົງບໍ່ຕົກຫັ້ນນະ ແບບວ່າ ຖ້າສົມມຸດວ່າເພິ່ນຈັບເຮົາ ລູກເຮົາຊິຢູ່ນຳໃຜ ພໍ່ແມ່ເຮົາເດ້. ເພິ່ນກໍອາໄສເຮົາເນາະ ແລະ ມັນຄິດໄປຕ່າງໆນານາແຫຼະ. ໂດຍ ແຕ່ທີ່ຈິງມັນກໍບໍ່ເປັນຕາມທີ່ເຮົາຄິດດອກ. ເພິ່ນກໍໃຫ້ເຮົາໄປຮັບຊາບຄຳຕັດສິນແບບນີ້ຫັ້ນນະ. ໂດຍ ໃຫ້ຮັບໃຊ້ຮັບຈ່າຍນະ. ໂດຍ ຄືອັນນີ້ຫາຄວາມໝາຍເອື້ອຍຫຼ້າ ທີ່ວ່າອັນ ຈົນວ່າເຖິງຊິຈັບຊິຜູກເຈົ້າເຂົ້າຄຸກນີ້ ຄືຄວາມໝາຍນີ້ ມັນເປັນຄະດີອີ່ຫຍັງຫັ້ນນະ? ຄະດີລົດຈັກ ແບບວ່າອັນເອື້ອຍຫັ້ນໃຫ້ຂ້ອຍອັນເອົາຊື່ຂ້ອຍໄປດາວລົດໃຫ້ລາວ. ໂດຍ ກໍຂ້ອຍກໍໄປດາວໃຫ້ ເພິ່ນວ່າເພິ່ນຊິເອົາໃຫ້ລູກເພິ່ນຂີ່ໄປໂຮງຮຽນແບບນີ້ນະ. ເອື້ອຍເຈົ້າແທ້ ໆນີ້ແຫຼະ. ເອົ້າ ຊ່າງວ່າແທ້. ແລ້ວກໍເຮົາກໍເອື້ອຍຕົວເອງເນາະ ເພິ່ນກໍຄືຊິຈ່າຍຫັ້ນນະ. ໂດຍ ເພິ່ນຄືຊິບໍ່ເຮັດກັບນ້ອງຫັ້ນນະ. ເຮົາກໍບໍ່ໄດ້ສົນໃຈແລ້ວ ເຮົາກໍຄິດວ່າເພິ່ນຊິຈ່າຍໃຫ້ຄົບທຸກເດືອນຫັ້ນນະ. ບັດສຸດທ້າຍເພິ່ນບໍ່ໄດ້ຈ່າຍຊ້ຳ. ແລ້ວກໍສານກໍເລີຍນຳເຮົາ. ບັດນີ້ຫັ້ນ ຄືຕອນນີ້ນະ ເອື້ອຍເຈົ້າຫັ້ນຢູ່ສະຫວັນບໍ່ ຫຼືຢູ່ ໂອ້ຍ ຫາກອອກມາແຕ່ ເພິ່ນຫາກອອກມາແຕ່ວ່າບໍລິສັດແຈ້ງຈັບເພິ່ນເລື່ອງລົດນີ້ແລ້ວ. ຫາກອອກ. ແມ່ນ ຄືຈັບແລ້ວແຫຼະ ບັດນີ້ບໍລິສັດເຂົາພັດມາເອົາ ມາຕາມເອົາຄົນທີ່ວ່າມີ ແບບວ່າເອົາຊື່ເອົາລົດຫັ້ນນະ. ຕາມ ຈັບຜູ້ນັ້ນ ເອົາທີ່ວ່າເອົາລົດໄປທົ່ວທີບທົ່ວແດນຫັ້ນແຫຼະ. ຈັບເອື້ອຍຂ້ອຍຫັ້ນ ແລ້ວກໍບັດນີ້ກໍມານຳເກັບເງິນນຳຜູ້ໄປຄ້ຳໄປຊື້ໃຫ້ຫັ້ນນະ. ພວກເຈົ້າເປັນຜູ້ຄ້ຳປະກັນເນາະ. ເປັນຜູ້ຊື້. ໂອ້ ກໍເຮົາບໍ່ຄິດວ່າເຮົາຊິເຈີກັບໂຕ ກໍຄືເອື້ອຍໂຕເອງ. ອັນນີ້ເອື້ອຍແທ້ໆ. ເອົ້າ ປົກກະຕິຫັ້ນເຈົ້າມີພີ່ນ້ອງຈັກຄົນຊະ? ພີ່ນ້ອງອະແປດຄົນ ກໍເສຍຜູ້ໜຶ່ງ ຫາຍສາບສູນນະ. ໂອ້ ຍັງຜູ້ໜຶ່ງແຫຼະ. ເຮົາຄິດວ່າເຈົ້າມີແຕ່ອ້າຍຊັ້ນດອກຫັ້ນນະ. ບໍ່ ມີເອື້ອຍນຳ. ມີເອື້ອຍນຳ ເອື້ອຍສອງຄົນຢູ່ໄທພຸ້ນ. ໂອ້ ຄືເອື້ອຍເຈົ້າຕອນນີ້ນະ ຫາກໍອອກມາແຕ່ຄຸກ. ແມ່ນ. ໂອ້ ເລື່ອງຄະດີລົດນີ້ແຫຼະ. ຄະດີລົດ. ແມ່ນ ລົດຄັນນີ້ຫັ້ນບໍ່? ກໍຄັນນີ້ແຫຼະ ກໍຄັນຂອງລາວເອງອີກ ລາວບໍ່ໄດ້ຈ່າຍຄ່າ ແລ້ວເຂົາກໍ ແລ້ວບໍລິສັດກໍແຈ້ງຈັບລາວແບບນີ້ຫັ້ນນະ. ພໍດີສອງຄັນນີ້. ກໍລະນີ ແລ້ວບັດນີ້ຊື່ເຮົາ ແລ້ວເຂົາ ບໍລິສັດຫັ້ນໄປຟ້ອງສານໃຫ້ມານຳເອົາເງິນນຳເຮົາ. ເນື້ອບໍ່ໄດ້ກິນ ໜັງບໍ່ໄດ້ລອງ ໜັງເອົາກະດູກແຂນຄໍ ເນາະ ຊິວ່າແນວໃດ. ເອົ້າ ບັດນີ້ຫັ້ນ ຕອນນີ້ເອື້ອຍເຈົ້າຫັ້ນຢູ່ໃສຕອນນີ້ຫະ? ຢູ່ໃນອັນນີ້ແຫຼະ ວົງວຽນດອນເສົານີ້ແຫຼະ ລາວຢູ່ກັບຜົວລາວຫັ້ນແຫຼະ. ຢູ່ກັບຜົວ. ເອົ້າ ເພິ່ນນີ້ຖ້າບໍ່ມີລູກບໍ່ມີເຕົ້າບໍ່ ຫຼືວ່າແນວໃດ? ມີ ຄືເຮົາກໍຈັ່ງໄດ້ຊິວ່າເນາະ ກໍເອື້ອຍເຮັດຈັ່ງໃດ ເຮົາໄປຖາມລາວ ລາວກໍເຮັດຊື່ໆຢູ່ນະ. ເອົ້າ ຊ່າງວ່າ ຄືເຮົາກໍຈົນປັນຍາ ຄືລາວຊິຕີຊິຂ້າ ລາວກໍຊິ ລາວຊິຕີຄືນວ່າຫຍັງເນາະ. ບັດນີ້ຊີ້ນບໍ່ໜັງກະດູກແຂນຄໍ ອອກຊື່ເຈົ້າ. ບໍ່ ຄັນວ່າເປັນຜູ້ອື່ນເຮົາກໍບໍ່ກ້າເນາະ ແຕ່ບັດນີ້ຫັ້ນ ເຮົາບໍ່ຄິດວ່າຍາດພີ່ນ້ອງຄານຕາມກັນອອກມາແທ້ໆນະ ຊິເຮັດໄດ້ນະ. ລົດນະ ລົດຫຍັງ ເວັບໄທບໍ່? ແມ່ນ ແລະເຕືອນທຸກຄົນແຫຼະ ບໍ່ວ່າຍາດພີ່ນ້ອງ ບໍ່ວ່າຫຍັງກໍຕາມ ຢ່າໄປຫາເຮັດເດັດຂາດແບບນີ້. ກໍຄືໃນນີ້ແຫຼະ ວ່າຊິໄດ້ກິນກໍຊິບໍ່ໄດ້ກິນຢູ່ເດ້ບັດນີ້. ບັດນີ້ຫັ້ນຄື ເອົາ ເຮົາຊິຖາມເອື້ອຍຫຼ້າເນາະ ບໍ່ເທ ອັນດາວລົດນີ້ ຫາກະດາວໃໝ່ໆບໍ່ ຫຼືວ່າຈັ່ງໃດ? ເພາະວ່າບໍ່ເຄີຍໄດ້ຍິນເຈົ້າເວົ້າຈັກເທື່ອ. ດົນແລ້ວ ຕັ້ງເຂົ້າ 4 ປີແລ້ວ. 4 ປີ. ແລ້ວບໍ່ໄດ້ຈ່າຍເທື່ອເລີຍບັດນີ້. ລາວເອົາ 4 ປີເນາະ ເຂົາບໍ່ນຳເລີຍ ເຮົາກໍຄິດວ່າລາວຈ່າຍແຫຼະ. ແລ້ວເຈົ້າວ່າແນວໃດຊະ? ເຈົ້າເປັນຄົນຄ້ຳປະກັນ ແລະຈ່າຍແລ້ວເທົ່າໃດແລ້ວ ຈ່າຍຫະ? ອັນທີ່ເຮົາເຄີຍໄປຈ່າຍນະ ຕອນທີ່ວ່າສານເພິ່ນເອີ້ນເຮົາຕອນຫາກໄປໄກ່ເກ່ຍຫັ້ນນະ ເຮົາຈ່າຍເດືອນລະພັນ ເດືອນລະ 500 ບາງທີກໍແສນໜຶ່ງ ແສນປາຍນະ ເຮົາບໍ່ມີເງິນເນາະ ເພາະຊື່ເຮົາເຮັດໄດ້ ມັນຕ້ອງເປັນຄວາມຮັບຜິດຊອບຂອງເຮົາຢູ່ແລ້ວຫັ້ນນະ. ໂດຍ ເຮົາກໍຈ່າຍໄປ ຈ່າຍໄດ້ສັກພັກໜຶ່ງແລ້ວ ເຮົາບໍ່ໄຫວ ເຮົາເມື່ອຍ ເຮົາກໍເລີຍຂໍເພິ່ນ ເຮົາວ່າ ທ່ານເອີຍ ຂ້ານ້ອຍຫັ້ນບໍ່ໄຫວແລ້ວ ທ່ານເອີຍ ຂ້ານ້ອຍຂໍພັກໂຈະກ່ອນ ວ່າເງິນຄຳກໍຫາຍາກ ຜູ້ດຽວຫາ ບັດລູກເຕົ້າອີກຫັ້ນນະ. ໂດຍ ເພິ່ນກໍອັນພັກຈັກເດືອນ ທາງຂ້ານ້ອຍບອກວ່າ ປະມານ 3-4 ເດືອນນີ້ແຫຼະ ຄືພັກດົນແທ້ ຈັກດົນບໍ່ດົນແລ້ວທ່ານເອີຍ ຂ້ານ້ອຍກໍສຸຂະພາບບໍ່ແຂງແຮງຢູ່. ແລ້ວບັດນີ້ເອື້ອຍເພິ່ນກໍວ່າ ເພິ່ນຊິຈ່າຍໃຫ້ດອກວ່າໃດ ເພິ່ນໃຫ້ລູກເພິ່ນຈ່າຍໃຫ້ວ່າ ບັດແລ້ວເພິ່ນເຮັດງຽບໄປເລີຍບັດນີ້ ແລ້ວຈົນມັນມີໝາຍສານມານີ້ແຫຼະ ສອງສະບັບ. ສອງສະບັບ. ຄືອັນແຕ່ແລກນີ້ກໍມາແລ້ວແມ່ນບໍ່? ແມ່ນ ມາແລ້ວ ແຕ່ເຮົາບໍ່ຮູ້ ເຮົາຫາກໍໄດ້ມື້ວານນີ້. ຄັນອີກສະບັບສຸດທ້າຍນີ້ຄືຮັບຮອງເລີຍງານນີ້ ບໍ່ໄດ້ມີເວົ້າຫຍັງເລີຍ. ບັດນີ້ຫັ້ນ ເຂົາໄປຢູ່ ໃຫ້ກຳນົດບໍ່ ເພິ່ນໃຫ້ກຳນົດບໍ່ ຫຼືວ່າແນວໃດ? ເພິ່ນໃຫ້ຈ່າຍເປັນເດືອນ ຄືທຸກເດືອນເຮົາຈະຕ້ອງໄປຊຳລະໃຫ້ເພິ່ນ ເດືອນລະພັນ. ເດືອນລະພັນ. ແມ່ນ ແຕ່ທາງເຮົານີ້ຂໍເພິ່ນວ່າ ທ່ານເອີຍ ຂ້ານ້ອຍຂໍຊະ ຂໍເດືອນ 500 ຊະ ເພາະວ່າເດືອນ 500 ນີ້ ຂ້ານ້ອຍກໍຈັກບໍ່ຮູ້ຍັງຊິສູ້ໄຫວຫຼືບໍ່ນະ ເພາະວ່າຈັກຊິແບ່ງຈ່າຍຄ່ານັ້ນຄ່ານີ້. ທ່ານກໍເລີຍວ່າ ບໍ່ເປັນຫຍັງ ດຽວຊິລົມກັບບໍລິສັດໃຫ້. ຂ້ອຍກໍອີ່ຕົນເຈົ້າຄືກັນເນາະ ລາວກໍເຫັນຄືກັນເນາະ ຈັກຊິວ່າແນວໃດແຫຼະ. ຂ້ອຍກໍຮູ້ຢູ່ເຈົ້າບໍ່ໄດ້ຕົວະ ເຈົ້າດາວລົດໃຫ້ຜູ້ອື່ນກໍຈິງ ແຕ່ວ່າເຖິງເຈົ້າບໍ່ໄດ້ໄປເຮັດຜິດກັບເຂົາ ແຕ່ວ່າຊື່ມັນເປັນຊື່ເຈົ້າຫັ້ນນະ. ຊື່ເຈົ້າກໍໂພດເນາະ. ແມ່ນ. ເພິ່ນກໍແບບບໍ່ໄດ້ເຈັບບໍ່ໄດ້ປ່ວຍ ເອື້ອຍເຈົ້າກໍທຳມະດາ ແຕ່ວ່າຄືບໍ່ໃຊ້ແມ່ນບໍ່? ແມ່ນ ບໍ່ໃຊ້ເລີຍ. ເຮັດແນວນີ້ມັນກໍບໍ່ນັ້ນແຫຼະ. ໃຈດຳກັບເຮົາໂພດ ເຮົາໂລດທັງລ້ຽງອີ່ພໍ່ອີ່ແມ່ ທັງລ້ຽງລູກອີກ. ເຈົ້າຄິດແນວໃດຊະກັບເອື້ອຍເຈົ້າຕອນນີ້ ເພິ່ນເຮັດແນວນີ້ໃຫ້ເຈົ້າ? ເຮົາຊັງ. ເຮົາຊັງ. ນີ້ເຮົາຊັງເດ້ ເຮົາບໍ່ຄິດວ່າເອື້ອຍຊິເຮັດກັບເຮົາໄດ້ລົງຄໍເນາະ. ຄືວ່າຫັ້ນແຫຼະ ຕໍ່ໃຫ້ເປັນອ້າຍນ້ອງກັນກໍຄືເກົ່າແຫຼະ. ຕໍ່ໃຫ້ຄານຕາມກັນອອກມາກໍມັນບໍ່ແມ່ນຊິວ່າມັນຊິຮັກແພງເຮົາໝົດທຸກຄົນນະ ຊິເພິ່ງພາໄດ້ໝົດທຸກຄົນຫັ້ນນະ. ແມ່ນ ມັນຈິດໃຈໃຜຈິດໃຈມັນ ເຮົາບໍ່ຮູ້ວ່າເຂົາຊິຄິດແນວໃດກັບເຮົາຫັ້ນນະ. ຂະໜາດເອື້ອຍອ້າຍນ້ອງກັນຍັງຂ້າກັນກໍມີຫັ້ນນະ. ເອົາ ສົມມຸດຄັນເຈົ້າບໍ່ໄດ້ຈ່າຍເດືອນໜຶ່ງສອງເດືອນນີ້ຊະ ຊິເປັນແນວໃດ? ເພິ່ນກໍຈັບ ເພິ່ນກໍຊິມາປະເມີນແບບຊັບສິນ ເຮົາມີຊັບສິນຫຍັງແດ່ຫັ້ນນະ. ໂດຍ ເຮົາກໍວ່າ ຢ່າເລີຍແຫຼະ ຖ້າເລີຍ ຊັບສິນບໍ່ແມ່ນຂອງເຮົາ ຜູ້ໃຫຍ່ເພິ່ນຊ່ອຍ ເຮົາກໍວ່ານີ້ແຫຼະ ເພິ່ນຊ່ອຍໃຫ້ລູກເຮົາໄດ້ມີທີ່ຢູ່ບ່ອນເຊົາຫັ້ນນະ. ຄືຖ້າວ່າເຈົ້າບໍ່ຈ່າຍໃຫ້ເພິ່ນ ກໍຄືເພິ່ນເອົາຊັບສິນເຮືອນຊານ. ແມ່ນ ເພື່ອເປັນຄູ່ ເຮົາກໍບໍ່ຈັກ ເຮົາກໍບໍ່ຮູ້ຄືກັນຫັ້ນນະ. ແຕ່ 2021 ພຸ້ນເດ້ ນີ້ເດ້ ໃບສານບໍ່? ໃບອັນນີ້ແຫຼະ ຈົດໝາຍບັນທຶກການແຈ້ງປະຕິບັດຄຳຕັດສິນຂອງສານ. ໂອ້ ນີ້ແຫຼະ ອັນນີ້ ຄ່າໜີ້ນີ້ ທີ່ຂ້ອຍຈ່າຍມາທຸກງວດນີ້ ເຂົາບໍ່ໄດ້ໄລ່ໃສ່ເລີຍ ເຂົາເອົາໝົດເລີຍ. ໂຕນີ້ເບິ່ງໄດ້ຢູ່ ໂຕນີ້ເນາະ ອັນນີ້ບໍ່ ອັນ ໂອ້ ຄ່າງວດ 67,306 ບາດ. ອັນນີ້ຄ່ານັ້ນ ຄ່າອອກອາກອນລັດ ຍັງບໍ່ທັນໄດ້ຈ່າຍ ເຮົາມີເງິນຢູ່ອັນນັ້ນ. ຄືຕອນນີ້ຫັ້ນ ລວມເບິດຢູ່ຊິຈ່າຍຍັງ 60,000 ພຸ້ນບໍ່ນີ້ຫະ? ເອົາ ຄືຊິຫຼາຍແທ້? ບໍ່ຮູ້ຄືກັນ ຕອນແລກຄືມີແຕ່ 40,000 ໜຶ່ງ 40,000 ປາຍໜຶ່ງ. ດອກເບ້ຍ ໂອ້ຍ ເອົາ ກໍເຫັນວ່າບໍ່ເອົາດອກເບ້ຍວ່າ 4 ປີບໍ່? ແມ່ນ 4 ປີ. ສະແດງວ່າ ສະແດງວ່າເຈົ້າຕອນນີ້ຫັ້ນ ພາລະມາເພີ່ມອີກ ເປັນໜີ້ຢູ່ 67,000. ແມ່ນ 67,000 ແລ້ວກໍຄ່າພາສີອາກອນນັ້ນເດ້ ພັນປາຍ. ເອົາ ບັດນີ້ລົດນີ້ຢູ່ໃສຕອນນີ້ຫະ? ລົດບໍ່ມີແລ້ວ ຄັນລົດມີເຮົາແຮ່ງສະດວກແຫຼະ. ເອົ້າ ເນາະ ໂພດເນາະ ເອີລະ. ແມ່ນ ກໍເທົ່າໃດລາວຊິຕິດຄຸກຊະບໍ່ລະ? ກໍຍ້ອນລົດບໍ່ມີແລ້ວລາວຈຶ່ງຕິດຄຸກ. ສອງຕໍ່ສອງເດ້ງເລີຍ. ເຂົາຄືບໍ່ເອົາລາວເຂົ້າຫະ? ກໍລາວເອົາເຂົ້າແຫຼະ ລາວແຫຼະເຂົ້າເລື່ອງລົດນີ້. ຕອນນີ້ເດຫະ? ຕອນນີ້ລາວອອກມາແລ້ວ ແຕ່ເຂົາມາເກັບເງິນນຳເຈົ້າຂອງຊື້ບັດນີ້ຫັ້ນນະ. ເອົາເງິນນຳເອີລະນັ້ນເດ. ແມ່ນ. ຄືລາວຫັ້ນຕິດຄຸກ ນີ້ຍັງເຈົ້າບັດນີ້. ລາວຫັ້ນຮັບໃຊ້ຮັບເສຍໄປແລ້ວ ແຕ່ວ່າລາວ ແລະເຂົາຫັ້ນໃຫ້ລາວຕິດຄຸກ. ແຕ່ວ່າບັດຜູ້ທີ່ວ່າ ອັນເຂົາ ຄືວ່ານີ້ແຫຼະ ພວກບໍລິສັດວ່າຊິມານຳເອົາພວກທີ່ວ່າເອົາລົດຫັ້ນນະ. ໂດຍ ເຈົ້າຂອງຊື້ເຂົາຢາກໄດ້ເງິນນຳ ເອົາໄປບັດນຳ. ນັ້ນແຫຼະ ລູກເຮົາກໍໄຫ້ແທ້ວ່າ ໄຫ້ຢ້ານແມ່ອັນນັ້ນນະ ແມ່ເອີຍ ຢ່າໄປກໍຢ່າເດີ ເຮົາຢ້ານເຈົ້າບໍ່ໄດ້ມາຫາເຮົາ ເພິ່ນວ່າ. ຕື່ນເຊົ້າມາແລ້ວເຈົ້າໄປເຮັດວຽກ ເຈົ້າເກັບເງິນແລ້ວໄປໃຫ້ເຂົາໂລດແມ່ເອີຍ ເຮົາຊິໄປຢູ່ນຳແມ່ເຖົ້າຖ້າເຈົ້າດອກ ເພິ່ນວ່ານີ້. ບັດນີ້ຕອນນີ້ເຈົ້າມີເທົ່າໃດໃຫ້ເພິ່ນໃຫ້? ເຮົາໃຫ້ໄປມື້ກີ້ນີ້ຫັ້ນ ເຮົາໄດ້ໃຫ້ແຕ່ຄ່າຮັກສາສຳນວນ ແລ້ວກໍຄ່າອັນນັ້ນ ພໍດີໃຫ້ໄປ 450,000 ມື້ກີ້ນີ້ ເພາະເຮົາມີຕິດໂຕໄປຫັ້ນເດ້ ເຮົາບໍ່ມີເງິນເນາະ. ເຮົາກໍໃຫ້ຕາມເຮົາມີຫັ້ນນະ ແລ້ວເພິ່ນໃຫ້ເຮົາເລີ່ມເສຍແຕ່ລະເດືອນຂອງວັນທີ 30 ເດືອນຊິມານີ້. ວັນລະຫຼາຍໂລກ ອີ່ຫຼີຫັ້ນແຫຼະ. ເຮົາ ໂອ້ຍ ທີ່ເຈົ້າບໍ່ເຫັນເຮົານີ້ ເຮົາແລ່ນເລື່ອງນັ້ນເລື່ອງນີ້ ຈົນຊິເປັນແນວອື່ນເລີຍ ຫົວສະໝອງ. ຂ້ອຍກໍບໍ່ໄດ້ຮູ້ ໄດ້ເຫັນເຈົ້ານັ່ງເວົ້າໄລຟ໌ສົດມື້ຄືນນີ້ຫັ້ນນະ. ເລື່ອງນີ້ເຮົາກໍ ທີ່ຫຼາຍໆຄົນຖາມວ່າ ເຈົ້າບໍ່ມີໜີ້ບໍ່ມີສິນ ເຮົາກໍຄິດວ່າເຮົາບໍ່ມີ ເພາະເຮົາຄິດວ່າເຮົາຈ່າຍເນາະ. ຄືຄວາມໝາຍນີ້ຫັ້ນ ທີ່ວ່າອັນເຈົ້າໄປຜ່ອນລົດໃຫ້ເຂົານີ້ຫັ້ນ ກ່ອນເຈົ້າຊິເຮັດຢູທູບບໍ່ ຫຼືວ່າຈັ່ງໃດ? ແມ່ນ ກ່ອນອີກ. 4 ປີຫຍັງວະ 4 ປີພຸ້ນ 2021. ຂ້ອຍກໍແທບຈະບໍ່ຮູ້ໄດ໋ ໄປນຳກັນກະ. ເອົ້າ ເຮົາກໍຄິດວ່າເຮົາບໍ່ໄດ້ມີໜີ້ບໍ່ໄດ້ມີສິນ ຜູ້ໃຫຍ່ເພິ່ນຖາມວ່າ ເຈົ້າມີໜີ້ມີສິນບໍ່ນະ ບໍ່ໄດ້ຜ່ອນນັ້ນຜ່ອນນີ້ ບໍ່ ເຮົາບໍ່ໄດ້ຜ່ອນ ຍັງບອກ ຂອງເຮົາຄິດວ່າເອື້ອຍເຮົາຊິຈ່າຍໝົດແລ້ວນະ ເລື່ອງລົດຫຍັງ ແຕ່ວ່າເຮົາບໍ່ຄິດວ່າລາວບໍ່ຈ່າຍເລີຍຫັ້ນນະ. ຄິດວ່າມັນຮຽບຮ້ອຍເນາະ. ຂອງເຫັນບໍລິສັດເຂົາກໍບໍ່ໄດ້ຕາມບໍ່ໄດ້ຫຍັງເຮົາເດ. ຢູ່ໃສກໍບໍລິສັດນີ້ຫະ? ຢູ່ຫຼັກ 4. ຫຼັກ 4. ແຕ່ລົດນະເພິ່ນເອົາໄປແລ້ວບໍ່ລະ? ລົດນັ້ນເພິ່ນເອົາໄປຂາຍ ໄປຂາຍ ໄປຂາຍຂອງເຂົາ ແລ້ວເຂົາຈັບຫົວເພິ່ນ. ໂອ້ ອັນເອື້ອຍເຈົ້ານະໄປຂາຍນະ? ເອີ ກັບໝູ່ລາວ. ບໍ່ ຄັນວ່າລາວບໍ່ຂາຍ ຄັນປະແບບວ່າໃຫ້ບໍລິສັດມາຍຶດ ເຈົ້າວ່າຊິບໍ່ເປັນຫຍັງບໍ່ຈັກ? ຄືແບບວ່າ ໝາຍຄວາມວ່າລາວເອົາໄປຈຳນຳຫັ້ນນະ. ເວລາລາວບໍ່ມີເງິນໝູນ ລາວໄປຈຳນຳຫັ້ນນະ ໝູນ. ບັດນີ້ແຫຼະ ຄົນທີ່ວ່າລາວໄປຈຳນຳນັ້ນ ເອົາໄປຂາຍຊະລົດນະ. ເອີ ລາວແຮ່ງສອງສາມຕໍ່ບາດນີ້ເນາະ. ບັດນີ້ເຂົາຈັບລາວນະ ຫຶງເຕີບບໍ່ເອື້ອຍເຈົ້ານະ? ກະປະມານປີສອງປີນີ້ບໍ? ຄັນວ່າແບບເຮົາບໍ່ຂາຍລົດກໍຍັງວ່າແນວໜຶ່ງເດ້. ເອີ ມື້ນັ້ນພໍເຮົາໄດ້ຍິນຂ່າວຕອນທີ່ວ່າເຂົາສານມັນເອີ້ນເຮົາຕະວີນະ ເຮົາຊິຕີລາວເດ້. ເອີ ຂໍອະນຸຍາດ ເຮົາຫຶນຫັ້ນນະ ເຮົາເຫຼືອໃຈ ເຮົາຊິຕີລາວພຸ້ນ. ເພິ່ນກໍບໍ່ໄດ້ກິນອັນນັ້ນອັນນີ້ບໍ່ເອື້ອຍ? ບໍ່. ທຳມະດານີ້ ຕິດຜູ້ບ່າວກໍບໍ່ຕິດ ໄພ້ກໍບໍ່ຫຼິ້ນ ຢາກໍບໍ່ໄດ້ອັນນີ້ ງົວ. ແຕ່ເຮົາກໍບໍ່ຮູ້ວ່າເປັນຫຍັງລາວຄືໄປອັນນີ້ ຫຼືວ່າເອົາໄປໃຫ້ຜົວບໍ? ຈະມາເຮັດແບບຊີ້ເນາະ. ເຮົາວ່າລາວ ບັດນີ້ຄົນທີ່ຮັບໂທດຮັບເຄາະແມ່ນເຈົ້າບາດນີ້. ບໍ່ໄດ້ແມ່ນແຕ່ເຮົາ ອີແມ່ກໍຍັງຖືກ. ບໍ່ ຕອນນີ້ຫະ? ດິນນີ້ເດ້. ບໍ່ແມ່ນເຮົາບໍ່ເຄີຍມີດິນ ມີເຮືອນມີຊານເດ້. ເຈົ້າຫັ້ນໃດ? ເຮົາກໍດິນ ຜູ້ນີ້ບໍ່? ເອີ ຜູ້ນີ້ ກໍຜູ້ນີ້ແຫຼະ. ເອີ ເຮົາຄິດວ່າມັນຊິກັບໂຕກັບໃຈເອື້ອຍ. ນີ້ແມ່ນມີແຕ່ເຮົາ ເນາະ ອີແມ່ກໍຖືກຄືກັນ. ມັນຄືອັນ ຄືໂທດຕອນນີ້ນະ ມີແຕ່ຊື່ເຈົ້າບໍ່ ຫຼືວ່າຊື່ແມ່ເຈົ້ານຳ? ມີແຕ່ຊື່ເຮົາຜູ້ດຽວ. ແມ່ບໍ່ມີຊື່ແລ້ວ. ບັດນີ້ຊິແກ້ໄຂແບບໃດບັດນີ້? 60,000 67,000 68,000. ກໍຄ່ອຍຫາໄປຫັ້ນແຫຼະເນາະ ກໍຫາມື້ໃດບໍ່ມີເຮົາກໍຜ່ອນຜັນລະ ຂໍຜ່ອນໄປຫັ້ນແຫຼະເຮີ້ຍ. ເຮັດແນວໃດ? ມັນຜິດຢູ່ທີ່ເຮົາເອງແຫຼະ ເຮົາແບບໄວ້ໃຈເກີນໄປຫັ້ນນະ ແບບວ່າຄິດວ່າ ເອີ ເອື້ອຍນ້ອງຕົວເອງກໍຄືຊິບໍ່ຂ້າຕົວເອງຖິ້ມດອກຫັ້ນນະ ກໍ ເອີ ເອົາໃຫ້ ຖ້າເປັນຜູ້ອື່ນເຮົາກໍບໍ່ກ້າເອົາໃຫ້ເນາະ. ເປັນບົດຮຽນເຈົ້າກໍໄດ້. ຢູ່ດີໆກໍມາສ້າງໜີ້ສ້າງສິນ ແທນທີ່ລູກຊິໄດ້ຢູ່ໄດ້ກິນ ແບບວ່າຕ້ອງໄດ້ເອົາເງິນຈາກສ່ວນນີ້ໄປແບ່ງໃຫ້ເຂົາອີກ. ໂດຍ. ບໍ່ໃຫ້ເຮົາຄຽດແນວໃດ ຄວາມຄຽດມັນກໍຈຸກຢູ່ໃນຫົວແຫຼະເນາະ. ແມ່ນ. ຈັກຊິຫາເງິນແນວໃດ ແບບວ່າໃຫ້ມັນໄດ້ຫຼາຍໆນະ ໄດ້ມາອັນນີ້ໃຫ້ເຂົາຫັ້ນນະ. ໂດຍ. ພັນເຫື່ອແຮງເຮົາກໍສ່ຳນີ້ ແຮງກະແຕກເລີຍນີ້ ມີແຕ່ເປັນວິນຊ້ຳ ຕັ້ງແຕ່ເລືອດອອກນີ້ ແຮງເປັນວິນ. ເລືອດໃນໃສອອກ? ເອົາ ທີ່ວ່ານີ້ແຫຼະນີ້ ເຈັບຢູ່ ອັນນີ້ ຕອນນີ້ເຮົາກໍຍັງເຈັບຢູ່ໃນນີ້ຫະ. ຢູ່ໃນຢູ່ບໍ່? ຕາມເສັ້ນນີ້ ນີ້ເປັນເສັ້ນນີ້ມາເຈັບ. ເຫັນມາເຈີເລືອດບັດນີ້ມັນຍັງຮຸບເອົາເນາະ. ຕອນໜາວກໍເຄີຍອອກ ອອກຂ້າງນີ້ ແຕ່ມັນອອກບໍ່ຫຼາຍ ອັນນີ້ບ້າໆ ຫຼາຍແທ້ແລ້ວວ່າ. ໂດຍ. ກໍນີ້ແມ່ວ່າ ພາໄປໂຮງໝໍ ລູກ ພາໄປໂຮງໝໍວ່າ ເຮົາວ່າ ພາໄປໂຮງໝໍ ຈະໃຫ້ໃຜຂັບ ໃຫ້ເຮົາຂັບບໍ່ ຢ່າໄປກໍຢ່າ. ຄັນວ່າພາໄປໂຮງໝໍ. ໂພດເນາະ ເອື້ອຍເຈົ້າກະ ໂອ້ ເນາະ ບໍ່ເຄີຍຮູ້ເຄີຍເຫັນພີ່ນ້ອງເອີຍ. ແຕ່ກີ້ກໍເຄີຍມີເຮືອນມີຊານເຈົ້າຫະ ກໍຍ້ອນວ່າເອື້ອຍຜານ. ຈັກຕິດຫຍັງ ຕິດຜົວ ຈ້າງຜົວມາຢູ່ ຈ້າງຜົວມາມັກຜົວຮັກ. ຈ້ອງຜູ້ບ່າວນອນນຳບໍ່ຈັກ. ບໍ່ ຈ້າງຜົວຮັກເຮົາ ລາວແພງຜົວລາວຊິຕາຍ. ຂະໜາດເຮົາໄປກັບອີ່ແມ່ເນາະ ຂອງກິນແຊບໆ ເປັນກຸ້ງເປັນຫຍັງ ຜົວມັນຊື້ມານີ້ ບໍ່ໃຫ້ຊຸມເຮົາເຂົ້າເຮືອນ ຢ້ານຊຸມເຮົາກິນ. ເພິ່ນກໍມີຖານະຈຸບເຈືອຢູ່ບໍ່? ໜີ້ສິນເຕັມຢູ່ນີ້ກະ ຄູ່ມື້ນີ້ຫັ້ນໃດ. ເອີ ເຊົາໄດ້ ຢ່ານັບຖືວ່າເອື້ອຍວ່ານ້ອງໄດ້ ຄັນຄົນແບບຊີ້ຫະ. ເອີ ເຈົ້າຊິໄດ້ຕິດຄຸກຕິດຄອກຍ້ອນເຂົາ. ຕິດອີ່ຫຼີຫັ້ນແຫຼະ ຄັນອັນນີ້ຫະ. ເມື່ອກີ້ຍັງຖາມເຮົາວ່າ ອັນເຮົາວ່າເຈົ້າຫາເງິນຊ່ອຍເຮົາໄດ໋ ເຮົາບໍ່ໄດ້ໄວເດ້ເລື່ອງນີ້ຫະ. ບໍ່ ເພາະວ່າເຮົາເອົາໃຫ້ເຈົ້າ ບໍ່ແມ່ນເຮົາອັນນີ້ເຮັດເອງເນາະ. ເຮົາກໍຄິດວ່າເອື້ອຍແລ້ວເຈົ້າເອົາໃຫ້ແມ່ນບໍ່? ຄັນຜູ້ອື່ນໄດ້ຊິເອົາໃຫ້. ເຊື່ອໃຈເນາະ. ເອີ ກໍເອື້ອຍຕົວເອງ ໃຜຊິເຄີຍຄິດເນາະ ແບບວ່າ ເອີ ເຈົ້າຄິດຊະບໍ່ວ່າເອື້ອຍນ້ອງຊິຫັກຫຼັງເຈົ້າ? ບໍ່ແລ້ວເນາະ ໃຜຊິອັນນັ້ນ. ເຮົາບໍ່ຄິດນະ ເຮົາແບບເຮົາຄິດວ່າ ເອີ ເອື້ອຍນ້ອງກໍຈັກໜ້ອຍກໍມັນຕ້ອງມີສາຍເລືອດດຽວກັນ ແລ້ວກໍຜູກພັນຮັກແພງຫັ້ນນະ. ຄິດວ່າແບບເອື້ອຍຮັກແພງກັນ ບໍ່ແມ່ນພີ່ນ້ອງແທ້ໆຊະດອກ. ເອື້ອຍແທ້ໆ. ເພາະວ່າຂ້ອຍກໍເບິ່ງຄລິບເຈົ້າບໍ່ໄດ້ຈົບ ຄືນເຫັນເຈົ້າອອກມາໄລຟ໌ສົດຢູ່. ເອີ ເຊິ່ງຢາກໄຫ້ ລູກກໍຢາກໄຫ້ ພໍ່ແມ່ເວົ້າກໍ 60,000 70,000 ເນາະ ເອົາມາໃຫ້ໃຊ້ດອກຄູນດອກແມ່ນບໍ່? ແມ່ນ 4 ປີ 5 ປີແລ້ວຕິດໜີ້. ເອີ ເຈົ້າ ມັນເງິນຂຶ້ນເຂົາກໍຕ້ອງໄລ່ເດ້ນີ້ເນາະ ໄລ່ເບິດທຸກຢ່າງໄດ້ແມ່ນບໍ່? ເຮົາຕິດດອກເບ້ຍເດ້. ເພິ່ນໃຫ້ຈ່າຍເດືອນລະ 500 ເອີ 500 ນີ້ຕ້ອງຖາມເພິ່ນກ່ອນເດ້ ຖາມບໍລິສັດກ່ອນ. ພໍເຮົາໄດ້ຍິນໃບ ເຫັນໝາຍສານ ເຮົາກໍຕົກໃຈເລີຍ ເຮົາສັ່ນເລີຍ ເຮົາຢ້ານ ຍັງຢ້ານຢູ່ ບໍ່ໄດ້ຢູ່ນຳລູກ. ຄືເຂົາໄປຢູ່ຂ້າງໃນນະ ມັນກໍເນາະ ມັນກໍເສຍເວລາຫັ້ນນະ. ຄັນເຂົ້າຄຸກກໍຄຸກສະຫວັນນີ້ບໍ່? ແມ່ນ ຄືບໍ່ມີໃຜດອກຢາກເຂົ້າໄປຂ້າງໃນນະ ເພາະວ່າມັນເສຍເວລາ ແລ້ວກໍມັນອີກຢ່າງມັນກໍເຮັດໃຫ້ເຮົາເຄິກທຳມາຫາກິນ ແຕ່ເຮົາກໍບໍ່ຄິດວ່າມັນຊິເປັນແບບນີ້ ຜົນມັນຊິອອກມາແນວນີ້. ຄັນວ່າອັນນັ້ນຍ້ອນຜູ້ອື່ນຍັງວ່າໄຄເນາະ ອັນນີ້ມັນຍ້ອນເອື້ອຍນ້ອງຕົວເອງນີ້ມັນເຈັບໃດ໋. ໂດຍ. ແຕ່ວ່າເຮົາກໍເຮັດຫຍັງບໍ່ໄດ້ ເພາະວ່າຄົນມັນມຶນແລ້ວນະ ເຮົາເວົ້າແນວນັ້ນມັນກໍຊື່ໆຢູ່. ຄົນໜາແລ້ວບໍ່? ເອີ ໃຫ້ເຮົາໄປເອົາລົດນຳລາວ ກໍລາວບໍ່ມີລົດໃຫ້ເຮົາ ລາວກໍບໍ່ມີລົດ. ລົດກໍໄປຂາຍບາດນີ້. ເອີ ຄັນວ່າລົດຍັງວ່າໄຄເນາະ ຄັນວ່າຍັງຢູ່ກໍພໍໄດ້ອັນນັ້ນ ບາດນີ້ລົດໄປຈຳນຳຕໍ່ອີກ. ເພິ່ນເປັນໜີ້ ເປັນໜີ້ແລ້ວເອົາລົດໄປຈຳນຳຕິ ບອກໄປຈຳນຳແລ້ວບໍ່ມີເງິນໄປໄຖ່ເຂົາ ເຂົາເອົາໄປຂາຍແຫຼະ. ໂດຍ. ຖ້າກໍອອກຕິ ເຂົ້າຄຸກ 2 ປີພຸ້ນຕິ. ເອີ. ບັດນີ້ຫັ້ນເຈົ້າ ບັດນີ້ຊິເຮັດແນວໃດ? ຄິດນຳບໍ່ ທາງອອກຊິເຮັດແນວໃດຕໍ່ບັດນີ້ຫະ? ເຮົາວ່າກໍຢາກຄິດຢູ່ ແຕ່ເຮົາຍັງບໍ່ຢາກຄິດປານໃດ ເຮົາຢ້ານເຈັບຫົວສະໝອງ. ຄ່ອຍໄປເນາະ ຄ່ອຍອັນນັ້ນໄປ. ຄິດເລີຍ ເຫັນແນມເຫັນໜ້າອີ່ພໍ່ອີ່ແມ່ກໍແຮ່ງນ້ຳຕາຊິໄຫຼວ່າ. ຄືບໍ່ຄິດວ່າເອື້ອຍນ້ອງເປັນຫຍັງວ່າ ຄານຕາມກັນອອກມາແທ້ກໍຍັງອັນນີ້ເນາະ ແຮ່ງຄິດໜັກເລີຍໂຕນີ້ຫັ້ນແຫຼະ ເອື້ອຍນ້ອງຕົວເອງນີ້. ຄົນອື່ນເອື້ອຍນ້ອງເຂົາໄດ້ເພິ່ງພາອາໄສ ແຕ່ມີແຕ່ເຮົານີ້ແຫຼະ ເອື້ອຍນ້ອງບໍ່ໄດ້ເພິ່ງພາອາໄສ. ມີແຕ່ສ້າງບັນຫາໃຫ້ເຮົາ. ໂດຍ. ເຮົາກໍລຳພັງກໍຫາເງິນລ້ຽງລູກຜູ້ດຽວຢູ່ແລ້ວ ລ້ຽງພໍ່ລ້ຽງແມ່ ແຕ່ວ່າເອື້ອຍຍັງມາສ້າງບັນຫາອີກແບບນີ້ກໍ ແຕ່ວ່າເຮົາກໍເຮັດຫຍັງບໍ່ໄດ້ເນາະ. ມັນໜ້ອຍກໍບໍ່ວ່າໄດ໋ນີ້ເນາະ ເກີນກຳນົດ. ກໍລາວຈ່າຍຊ່ອຍ ເຮົາກໍ ແຕ່ຖ້າວ່າລາວບໍ່ຈ່າຍກໍຈັກຊິຕີຊິຂານໄດ້ແລ້ວກໍເນາະ ມັນຜິດຢູ່ທີ່ນຳເຮົາເອງຫັ້ນນະ ທີ່ເຮົາໄວ້ໃຈເກີນໄປ ໂດຍ ແລ້ວກໍເຊື່ອໃຈ. ປົກກະຕິນີ້ຄັນເຮົາຊື້ສົດກໍ 53,000 ເນາະ ເວັບໄທກໍ ມັນກໍຊິຮອດແລ້ວແມ່ນບໍ່? 4 ປີແລ້ວເນາະ 60,000. ທັງດອກທັງຕົ້ນ ມັນລວມຢູ່ທີ່ເຮົາໝົດບັດນີ້. ຄືແຕ່ໄລຍະເທົ່າໃດປີມານີ້ ປີໜຶ່ງສອງປີຜ່ານມານີ້ ເຈົ້າກໍຕ້ອງເສຍຕະຫຼອດແມ່ນບໍ່? ບໍ່ ເພາະວ່າເຂົາບໍ່ໄດ້ມາຕາມເລີຍໃດ໋. ເຂົາບໍ່ໄດ້ມາຕາມເລີຍ ເພາະວ່າຕອນນັ້ນມີອັນເອື້ອຍຢູ່ອັນວຽງຈັນ ລາວກໍເຄຍໃຫ້ ກໍເຂົາກໍງຽບໄປເລີຍ ຕັ້ງແຕ່ເຮົາຍັງບໍ່ທັນມີດິນຫັ້ນ ແລ້ວຫຼັງຈາກນັ້ນຫາກໍມາຕາມຕົວນີ້ນີ້ແຫຼະ. ໂດຍ. ຫາມາຕາມຫວ່າງມື້ວານຊືນນີ້ແຫຼະ ເຮົາກໍງົງຢູ່ ຫາຍໄປຈັກ 2-3 ປີ ແລ້ວກໍກັບມາບັດນີ້ ທັງທີ່ວ່າເອື້ອຍເຮົາກໍຕິດຄຸກໄປແລ້ວຫັ້ນນະ ຮັບໃຊ້ຮັບເສຍໄປແລ້ວ ແບບວ່າຕິດຄຸກ ແລ້ວກໍອັນນີ້ເຂົາຫັ້ນນະ ເຂົາຈົດບົດບັນທຶກຫຍັງຮຽບຮ້ອຍແລ້ວ ຄຸກກໍຕິດແລ້ວ ແຕ່ວ່າເຂົາກໍຍັງມານຳເງິນນຳເຮົາຄືເກົ່າ ເຂົາຂຶ້ນສານພຸ້ນບັດນີ້ 3 ປີເດ້ 3-4 ປີເລີຍ ຫາກໍເອົາຂຶ້ນສານອີກ ມັນກໍເລີຍຍັງມາຄາເຮົາ ຕິດຄຸກກໍຢ່າແລ້ວ ແຕ່ວ່າເຂົາມານຳເອົານຳເຮົາເນາະ ເຮັດຈັ່ງໃດ ເພາະວ່າຊື່ເຮົາມີນຳເຂົາຫັ້ນນະ. ໂດຍ. ເດືອດຮ້ອນນຳເຈົ້າຂອງຊື່ເພິ່ນແລ້ວເນາະ. ເດືອດຮ້ອນເຈົ້າຂອງຊື່ເຮົານີ້ແຫຼະ ລາວຕິດຄຸກແມ່ນຢູ່ ລາວຮັບໃຊ້ຮັບເສຍຕິດຄຸກ ແຕ່ເຂົາກໍໃຫ້ລາວຕິດ ຢ່າໃຫ້ເຈົ້າຫຼາບເຈົ້າຈື່ ຢ່າໄປຫາເຮັດອີກ ແຕ່ວ່າເຂົາກໍຍັງຕ້ອງມາເອົາກັບເຮົາອີກ ເຮົາເຈົ້າຂອງຊື່ຫັ້ນນະ. ໂດຍ. ສອງເດ້ງເລີຍນະ. ເອົາເຂົ້າບາດນີ້ພັດ ຈັກໜ້ອຍພັດລາວຊິເອົາເຂົ້າຮອດສອງຄົນເນາະ ຫຼືວ່າແນວໃດ? ບໍ່ແລ້ວ ເອົາເຂົ້າກໍມີແຕ່ເຮົາຜູ້ດຽວແລ້ວ ບັດນີ້ລາວບໍ່ໄດ້ມີຊື່ ລາວເຂົ້າແລ້ວເນາະ ລາວວິດແລ້ວ ລາວບໍ່ໄດ້ມີຊື່ແລ້ວເດ້. ເຈົ້າຂໍເພິ່ນແມ່ນບໍ່ບາດນີ້ຫະ? ຂໍອັນຈ່າຍເດືອນ 500 ເດືອນ 500 ເຮົາບອກເລີຍ ຄັນວ່າເດືອນລະພັນເຮົາບໍ່ໄຫວ ຄ່າຮ້ອຍ ຈັກເຮົາຊິໄຫວຫຼືບໍ່ຫັ້ນນະ. ເຈົ້າກໍເຫັນແລ້ວ ຄອບຄົວເປັນຈັ່ງໃດ ມີແຕ່ຜູ້ເຈັບຜູ້ເປັນ ຈັກໜ້ອຍແນວໜຶ່ງ ຈັກໜ້ອຍແນວໜຶ່ງຢູ່. ຄັນຊິເວົ້າ ເວົ້າກໍມັນບໍ່ມີແນວດີເລີຍເນາະ ຄັນຊິເວົ້າກໍ ຄືແບບວ່າ ແບບວ່າມັນມໍລະສຸມກໍມາບາດດຽວນະ ມັນຖະຫຼົ່ມມາບາດດຽວເລີຍ. ຄືຈັກໜ້ອຍ ມື້ນັ້ນກໍລູກໄຂ້ ບັດຕໍ່ມາກໍຜູ້ນ້ອຍ ໄຂ້ກໍໄຂ້ຕິດໆກັນໂລດ. ເປັນແນວໃດ ນີ້ມາແມ່ອີກແລ້ວເດ້ ເຈັບແຂ້ງຂາລູກຈັ່ງນະ ເປັນແນວໃດ? ບໍ່ດີດອກ ອັນນັ້ນເປັນກຳມະພັນເດ້ ເພິ່ນ ໄອ້ຂາຂ້າງນີ້ມັນຈະເຈັບຕະຫຼອດ ຕອນເຮົາຍັງນ້ອຍເຮົາກໍເຈັບ ອີ່ພໍ່ລາວບີບລາວນວດໃຫ້ແບບນີ້ ໂດຍ ທຸບໆກໍບໍ່ເຈັບໄດ໋ແບບວ່ານີ້ ແຕ່ວ່າມັນຂ້າງໃນເນື້ອຄືມີແນວກັດກິນຫັ້ນນະ ໂດຍ ມັນເຈັບປວດທໍລະມານ ໄຫ້ຮ້ອງຢູ່ກາງຄືນນະ. ບັດໃຫຍ່ມາກໍໄຄແດ່ ຂໍອະນຸຍາດເດີ ຊິສັ່ງຂີ້ມູກ ຊິສັ່ງດັງກໍເກງໃຈ. ຈັກຄຳຊິວ່າເນາະ ເຮົາກໍໄດ້ ເຮົາກໍຕັ້ງໃຈວ່າ ຖ້າສົມມຸດວ່າໄປແລ້ວ ເຮົາບໍ່ ອັນນີ້ນະ ເຮົາຢ້ານເຂົາຈັບເນາະ ເພາະວ່າມັນມີຄຳຕັດສິນເດ້ ເຮົາບໍ່ເຄີຍມີຈັກເທື່ອເຮີ້ຍ ເຮົາກໍຢ້ານ ເຮົາກໍຄິດໄປຕ່າງໆນານາ ກໍ ຖ້າສົມມຸດເຂົາຈັບເຮົາແລ້ວ ເຮົາຊິເອົາຊ່ອງໃຫ້ລູກເຮົາເຮັດ ໂດຍ ແບບນີ້ຫັ້ນນະ ເຮົາກໍເລີຍບອກ FC ໝົດທຸກຜູ້ທຸກຄົນນັ້ນແຫຼະເຮີ້ຍ ເຮົາກໍບໍ່ຢາກໃຫ້ມັນເກີດຂຶ້ນເລື່ອງແບບນີ້ເນາະ ແຕ່ວ່າເຮັດໃຫ້ມັນພາດໄປແລ້ວຫັ້ນນະ ແມ່ນ ມັນພາດ ພາດກໍພາດຍ້ອນຄົນໃນຄອບຄົວຕົວເອງນີ້ແຫຼະ. ບໍ່ໄດ້ຄິດບໍ່ໄດ້ຝັນເນາະ ຄືວ່າຫາເຈົ້າກໍຫາເງິນຢູ່ຄູ່ມື້ຄູ່ເວັນ ວ່າຊິຄິດເປັນແນວນີ້ເນາະ ແມ່ນ ຫາຢູ່ ຄືເຮົາບໍ່ຄິດເລີຍນະວ່າມັນຊິມາເກີດຂຶ້ນແບບນີ້ຫັ້ນນະ ແບບໄປຟັງເບິ່ງເພິ່ນວ່າບໍ່ໄດ້ຈ່າຍ ເຂົາມາໃຫ້ເຮົາເບິ່ງຫັ້ນ ຄືແບບວ່າຈ່າຍແຕ່ຂອງຕົວເອງ ບໍ່ໄດ້ຈ່າຍຂອງເຮົາຫັ້ນນະ ໂດຍ ມັນກໍເກີນໄປໂພດຫັ້ນນະ. ບໍ່ ທີແລກອັນຟັງເບິ່ງ ຄິດວ່າອັນ ເວລາໄປດາວລົດອັນສອງຄັນແຕ່ຍາມໃດວ່າ ເຫັນເຈົ້າເວົ້າໃນຄລິບກໍຟັງບໍ່ໄດ້ຄັກປານໃດຫັ້ນນະ ຊ່າງເປັນເນາະ ຖືວ່າເປັນບົດຮຽນໄດ໋ບາດນີ້. ຄືຄັນໃຫ້ເຮົາເອົາເອງ ເຮົາບໍ່ເອົາດອກ ເຮົາບໍ່ມີເງິນຈ່າຍແບບນີ້ຫັ້ນນະ ກໍເອື້ອຍວ່າ ດາວນີ້ ຊື້ມຶງຫັ້ນວ່າ ເຮົາກໍ ກໍໄດ້ ຊິເປັນຫຍັງ ຄະແນນຈະຈ່າຍໄດ້ແຫຼະ ໃຫ້ຫຼານໜ້ອຍ ຫຼານຂີ່ໄປໂຮງຮຽນຫັ້ນນະ ເອື້ອຍນ້ອງຕົວເອງຊິເປັນຫຍັງ ກໍຄິດແນວນີ້ແຫຼະ ແຕ່ວ່າສຸດທ້າຍແບບວ່າ ກໍຍ້ອນວ່າຊິເປັນຫຍັງນີ້ແຫຼະ ກໍຍ້ອນທີ່ວ່າເຮົາ ປະຕູເຂົາຢູ່ແນວນີ້ ເຮືອນໄມ້ບໍ່ ເຮືອນດິນເຂົາຢູ່ແນວນີ້ ຄືບໍ່ຂາຍເຮືອນອັນບ່ອນເຂົາຢູ່ຫັ້ນໄປໃຊ້? ເອື້ອຍເຈົ້າຫັ້ນແຫຼະ. ບໍ່ໄດ້ ອັນນີ້ບໍ່ໄດ້ແມ່ນເດ້ ດິນຫຼານເຮົາເດ້ນະ. ບໍ່? ຕົວໃດ? ເອົາດິນອັນຕົວຢູ່ຫາບໍ່ແມ່ນບໍ່ຊະ? ດິນຫຼານເຮົານະ. ຄົນລະຄົນບໍ່? ຄິດວ່າແມ່ຜູ້ນີ້ບໍ່ແມ່ນເນາະ. ບໍ່ ແມ່ຜູ້ນີ້ຍັງ ແມ່ຜູ້ນີ້ຖືກເຂົາອຸ້ມໄປຂ້າບໍ່ແຮງ ໄປກົກຫາ. ລາວ ລາວເອົາຜົວທະຫານ ແບບຜົວທະຫານລາວແບບ ຈັກໄປເຮັດຫຍັງແຫຼະ. ເອື້ອຍສອງຄົນ ຜູ້ນີ້ອີກຜູ້ໜຶ່ງ ອ້າຍສາມ ເອື້ອຍສີ່ ເອື້ອຍສີ່ຄົນ ຫ້າທັງເຮົາຜູ້ຍິງ. ຈັກຄົນສະຫຼຸບແລ້ວລູກແມ່ເຈົ້ານະ? ແປດຄົນ. ແປດຄົນ ຜູ້ຊາຍສີ່ ແມ່ຍິງສີ່. ຜູ້ຊາຍສາມ ຍິງຫ້າ. ຍິງຫ້າ ຕອນນີ້ຫັ້ນຍັງອັນສີ່ຄົນແມ່ຍິງຫະ? ແມ່ນ ຜູ້ຍິງຍັງສີ່ຄົນ ຜູ້ໜຶ່ງກໍລາວກໍໄດ້ຜົວພິການ ແຕ່ວ່າລາວກໍທ່ຽວສົ່ງເງິນມາໃຫ້ອີ່ແມ່ເທື່ອລະພັນຢູ່ດອກ ເດືອນໜຶ່ງກໍ ກໍມີຜູ້ນັ້ນແຫຼະ ແຕ່ກີ້ຫັ້ນມີເອື້ອຍກົກຫັ້ນແຫຼະ ແມ່ຂອງເຈົ້າຂອງດິນນັ້ນແຫຼະ ລາວກໍອັນເບິ່ງແຍງ ແລ້ວກໍສົ່ງເຮົາຮຽນ. ລູກຫຼານເດ້ ເພິ່ນກໍຊ່ອຍຢູ່ບໍ່? ຫຼານເຈົ້າແຕ່ລະຄົນຫາ ເພິ່ນກໍຊ່ອຍຢູ່ບໍ່? ເຂົາເບິ່ງແມ່ເຖົ້າແຫຼະ ຄັນກັບສຳລັບເຮົາ ຄັນເຮົາມາຢູ່ນຳແມ່ເຖົ້າ ເຂົາກໍບອກວ່າ ດິນເຂົາ ເຂົາບໍ່ໃຫ້ຢູ່ດອກ ເຂົາບອກວ່າໃຫຍ່ຈົນປານນີ້ແຫຼະ ຍັງເອົາຕົວເອງບໍ່ລອດກໍຕາຍຊະ ເຂົາວ່ານີ້ແຫຼະ. ເວົ້າເຈົ້ານະ? ເວົ້າສູ່ຂ້ອຍນີ້ແຫຼະ ຫຼານໄດ້ນະ ຄືດິນເຂົາແຫຼະຕົວນັ້ນຫາ ເຂົາຫຸ້ນກັນຊື້ ຫຸ້ນກັນຜ່ອນເຂົາ ແລ້ວບັດນີ້ມີແຕ່ອີ່ແມ່ຢູ່ໄດ້ຫັ້ນນະ ກັບອີ່ພໍ່ ເຮືອນຊານກະ ແລ້ວມັນມີເງິນຂອງເຮົາ ເຮັດໃຫ້ລູກເຮົາຢູ່ນຳແມ່ເຖົ້ານັ້ນນະ ງົບຫ້ອງ ຫ້ອງ ຄືເຮືອນທີ່ວ່າເຈົ້າຢູ່ຕອນນີ້ຫັ້ນ ມີເງິນເຈົ້າ ແລ້ວກໍເງິນເຂົາ. ມັນຊິແບບວ່າຫ້ອງໃຜຫ້ອງມັນຫັ້ນນະ ແຕ່ເປັນເຮືອນຫຼັງດຽວ. ແຕ່ວ່າເລື່ອງຊື້ຢູ່ຊື້ກິນນີ້ ຖ້າວ່າເຮົາໄປແບບວ່າໄປວົນວາຍນີ້ ມັນກໍບໍ່ຢາກໃຫ້ຫັ້ນນະ ອີ່ແມ່ຫະ ບໍ່ໃຫ້ ມັນວ່າມັນບໍ່ສົ່ງມາໃຫ້ກິນ ແຕ່ຖ້າວ່າເຮົາເອົາຕົວເອງລອດນີ້ ຄັນເຮົາໄປປຸບແລ້ວມັນຊິວ່າໜີໂລດ ມາເຝົ້າກິນຍັງໃຫຍ່ຊິຕາຍແລ້ວ ເຖົ້າຊິຕາຍ ຍັງບໍ່ໄປຫາເງິນຫາຄຳໄປກິນເອງ. ຫຼານຫະ? ເຮົານີ້ເຫັນບໍ່ ເຮົາບໍ່ໄດ້ເວົ້າໄດ້ນຳຫຼານ ຊິເປັນຊິຕາຍເຮົາກໍບໍ່ເວົ້ານຳຍາດພີ່ນ້ອງ ເພາະວ່າເຮົາຮູ້ແລ້ວວ່າເຂົາຄິດແນວໃດກັບເຮົາຫັ້ນນະ. ໂດຍ. ເວົ້າໄປກໍມີແຕ່ເຈັບໃຈຕົວເອງນະ. ແມ່ນຢູ່ອ້າຍນ້ອງຫຼາຍຄົນ ແຕ່ວ່າສະຫຼຸບງ່າຍໆກະ ມັນຫາຄົນທີ່ ຈິງໃຈ ເພິ່ງພາບໍ່ໄດ້ເລີຍ ເພິ່ງພາບໍ່ໄດ້ເນາະ. ສ່ຳວ່າແນວເຂົາມີແຕ່ສ້າງບັນຫາໃຫ້ເຮົານະ ກໍຄືໃນນີ້ຫັ້ນແຫຼະ. ມີເອື້ອຍຜູ້ດຽວແຫຼະທີ່ວ່າເຮົາເພິ່ງພາໄດ້ ແຕ່ວ່າລາວຖືກເຂົາເອົາໄປຂ້າຖິ້ມເລີຍ. ສົ່ງເຮົາຮຽນໜັງສື ສົ່ງຮຽນໜັງສື ແລ້ວກໍເວລາທີ່ເຮົາເຮັດບໍ່ຖືກ ເຮັດອັນນີ້ໄປທ່ຽວຫຼິ້ນຫຍັງ ລາວກໍຕີ ແບບວ່າບໍ່ຢາກໃຫ້ເຮົາເປັນຄົນອັນນີ້ນະ ເສຍເພນະ. ຜູ້ທີ່ວ່າເຂົາເຈົ້າອັນນັ້ນຫະບໍ່? ແຕ່ວ່າມາຄົບກັບຜູ້ຊາຍຜູ້ນີ້ແບບວ່າ ໄດ້ປະມານບໍ່ຮອດອັນຫຍັງ ເຄິ່ງປີຊັ້ນນະ. ໂດຍ. ຖືກເຂົາອຸ້ມໄປຊ້ຳ ແລ້ວຫາຍສາບສູນໄປເລີຍ. ວ່າແນວໃດເນາະພີ່ນ້ອງເນາະ ບ່າວພາມີກໍໄດ້ ຈັກຄຳຊິວ່າ ເອີຫຼ້າເອີຍ ດຽວຈະເນາະວ່າຖ່າຍຄລິບເຈົ້າແລ້ວເພິ່ນຊິວ່າອັນນ່າ ເຮົາອີກເນາະ ເຮົາຊິວ່າຈັ່ງໃດ? ບໍ່ ອັນນີ້ກໍຄືຄວາມຈິງອະເນາະ. ອັນນີ້ຄວາມຈິງເນາະ ອັນນີ້ເນາະ. ແມ່ນ. ຫຼາຍທ່ານໄດ້ເພິ່ນເບິ່ງເຈົ້າຕອນນີ້ກໍໄດ້. ແມ່ນ ມັນຄືຄວາມຈິງທີ່ວ່າ ເຮົາກໍບໍ່ຄາດບໍ່ຄິດບໍ່ຝັນວ່າຕັ້ງ 4 ປີມາແລ້ວນະ ທີ່ວ່າມັນຊິກັບຄືນມາແບບວ່າມີໝາຍສານມາຫັ້ນນະ. ໂດຍ. ຖ້າເປັນເຈົ້າ ເຈົ້າຊິຄິດບໍ່ 4 ປີແລ້ວ ບໍ່ມີໃຜມານຳມາຕາມເລີຍ. ຫັ້ນ ພີ່ນ້ອງ FC ຫັ້ນ ເຈົ້າບໍ່ຕ້ອງນັບຖືແລ້ວ ຄັນວ່າແບບຊີ້ນະ ເອີຫຼ້າເອີຍ. ບໍ່ໄດ້ນັບຖື ບໍ່ໄດ້ເຂົ້າໄປໃກ້ເລີຍນະ ຂະໜາດຂໍກິນນ້ຳກໍທັງຍາກເລີຍນະ. ໂອ້ຍ. ສູ້ມາຕະຫຼອດເນາະ ຈະຊິວ່າຈັ່ງໃດ? ນີ້ແຫຼະ ເຮົາຈະວ່າຊາດທີ່ແລ້ວ ຈັກເຮົາເຮັດບຸນກັບຫຍັງເຖິງເປັນແບບນີ້ ສ້າງເວນສ້າງກຳໄວ້ແຕ່ຊາດທີ່ແລ້ວນະວ່າ. ຊິມີແນວດີໆກໍດຳມື້ສອງມື້ບໍ? ກາຍນັ້ນກໍມີແຕ່ຈັກພີ່ສັງພີ່ຢາບໍ? ແມ່ນ ຄືແບບຫຼາຍໆຄົນ FC ກໍຄືຊິ ຄອບຄົວເຮົາຄືຊິແບບວ່າມີແຕ່ບັນຫາຫຍັງຫັ້ນນະ ເຮົາກໍຄິດຄືກັນວ່າມັນເປັນຫຍັງມັນຈຶ່ງມາເກີດຂຶ້ນກັບເຮົານະ ເຮົາບໍ່ໄດ້ຢາກໃຫ້ມັນເກີດຂຶ້ນເດັດຂາດແບບນີ້ຫະ ບໍ່ມີໃຜດອກທີ່ຢາກໃຫ້ມັນມານີ້ຫັ້ນເນາະ ແຕ່ກໍບໍ່ຄິດວ່າມັນຊິມາເກີດຂຶ້ນແບບນີ້ນະ ຈັກໜ້ອຍແນວໜຶ່ງ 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 ຮ້າຍກວ່າແບບວ່າລະຄອນນ້ຳເນົ່າຫະ ຊີວິດຈິງແບບຍິ່ງກວ່າລະຄອນອີກເດ້ນີ້ຫະ ມີແຕ່ບັນຫາເຂົ້າມາຮ້ອຍແປດພັນຢ່າງ. ຊ່ວງນີ້ຈັ່ງພໍວ່າບໍ່ເຫັນເຈົ້າໄປເຮືອນແມ່ເຖົ້າຄຳຫຼາຍມື້ ເຮົາຈັ່ງວ່າ ເຮົາ ເຈົ້າວ່າເຫັນເຮົາຢູ່ແບບນີ້ ແບບວ່າເຮົາມັກຫົວມັກຫຍັງ ແຕ່ໃນໃຈເຮົາຜູ້ໃດມັນທຸກຫະ ເຮົາຄິດສາລະພັດສາລະພັດ ບໍ່ ຢູ່ດີກໍເລືອດອອກລະ ເຮົາກໍ ມີແມ່ເພິ່ນກໍມາບອກ ແຊມາບອກເຮົາຢູ່ວ່າ ຢ່າຄິດຫຼາຍ ລາວວ່າ ຢ້ານເສັ້ນເລືອດໃນສະໝອງມັນແຕກນະ ເປັນອຳມະພາດ. ແຕ່ກີ້ຫັ້ນເຈົ້າກໍເຄີຍມີເຮືອນມີຊານເນາະ ເຈົ້າເວົ້າເນາະ. ມີ. ເຄີຍມີຢູ່ ທະນາຄານເພິ່ນເຮັດ ເພິ່ນວ່າຊິຜ່ອນບໍ່ ຜ່ອນຕໍ່ບໍ່? ເຮົາວ່າ ໂອ້ ຄັນເອົາເງິນມາຜ່ອນຈ່າຍໜີ້ແທນເຂົາ ບໍ່ເອົາດອກ ເຮົາວ່ານີ້ແຫຼະ. ແມ່ນ. ເຮົາກໍເລີຍຍ້າຍອອກ ດິນມັນກໍບໍ່ແມ່ນມີແຕ່ນ້ຳດອກ ດິນນະ ມີເຮືອນໜ້ອຍດຽວນີ້ແຫຼະ ກໍມັນແບບວ່າດິນ ເຮືອນພໍດີຕັ້ງກັບດິນຫັ້ນນະ ແລ້ວນອກນັ້ນກໍມີແຕ່ນ້ຳ. ບັດອັນໂຕດິນເຈົ້າຢູ່ຄູ່ມື້ນີ້ໃຊ່ ເຂົາກໍບໍ່ໄດ້ວ່າແນວໃດບໍ່? ເຈົ້າຢູ່ໂຕເອງນີ້ ສົມມຸດວ່າເຈົ້າບໍ່ມີຫັ້ນນະ. ໂອ້ ຄັນເຮົາບໍ່ມີກະ ເຮົາບໍ່ໄດ້ໄປຢູ່ໃນດິນເຮືອນເຂົາ ເຮົາຢູ່ແຕ່ດິນທີ່ວ່າຜູ້ໃຫຍ່ຊື້ໃຫ້. ບໍ່ ອັນດິນໂຕເຈົ້າຢູ່ຄູ່ມື້ນີ້ແຫຼະ ຂອງເຈົ້າເອງຫະ ຖ້າວ່າເຈົ້າບໍ່ມີ ກໍຄືຕ້ອງຕິດຄຸກ. ເອີ ຕິດຄຸກແຫຼະ ເຂົາບອກເລີຍເດ້ວ່າມັນບໍ່ແມ່ນດິນເຮົາ ດິນລູກເຮົາ. ຜູ້ໃຫຍ່ເພິ່ນໃຫ້ລູກເຈົ້າ. ແມ່ນ ໃຫ້ແບບວ່າໃຫ້ເຮົາໄດ້ພາລູກພາພໍ່ພາແມ່ຢູ່ ດິນນັ້ນ ຄັນເພິ່ນຊິຄິດວ່າ ຊິມາຕີປະເມີນລາຄາຂາຍ ມັນເປັນໄປບໍ່ໄດ້ຫັ້ນນະເນາະ ເພາະວ່າມັນບໍ່ໄດ້ກ່ຽວຂ້ອງກັບດິນທີ່ວ່ານີ້ ເພາະວ່າເຮົາມອບໃຫ້ກຳມະສິດໃຫ້ລູກເຮົາເດ້. ອອກຊື່ໃຜສະດິນຫະ? ຊື່ເຮົາ ລູກເຮົາ. ລູກເຈົ້າ ເຈົ້າ ມີຊື່ນຳກັນ. ແມ່ນ. ເອີເນາະ ເພິ່ນກະ ຄັນຂໍເພິ່ນກໍຈັກວ່າໄດ້ ຄືເຈົ້າວ່າບໍ່ຈັກເນາະ ເດືອນ 500 500 ກໍພໍໄດ້ໃຊ້. ກໍໜ້າຊິໄດ້ແລ້ວ ເພາະມັນຢາກໄດ້ເງິນຫັ້ນນະ. ເຈົ້າຄືວ່າໄປເຮັດວຽກຫຍັງຕອນນີ້? ເຮົາເຫັນເຈົ້າລົງຄລິບວ່າໄປຫາເຮັດເຫຼັກບໍ? ເອີ ເກັບເຫຼັກ. ເອົາງົວເຂົ້າຄອກບໍ? ເອົາງົວເຂົ້າ ໂອ້ຍ ເຂົາໃຫ້ເງິນເອົາ ເຮັດໝົດເລີຍ. ເຮັດໝົດ. ເອີ ເໝັນຂີ້ງົວຊິຕາຍ ຄັນຝົນຕົກກໍບໍ່ຢາກເຂົ້າໃກ້ປານໃດ ເໝັນແຮງ. ເຮັດໄປເນາະ ພໍຈະມີຄົນຈ້າງ. ຊ່ວງນີ້ກໍປະສົບວ່າບໍ່ມີວຽກແດ່ ເຮົາກໍໄດ້ ຄັນວ່າມີວຽກຍັງວ່າພໍໄດ້ເຈົ້າໃຫ້ເຈົ້າເຮັດຫັ້ນນະ. ໂອ້ຍເນາະ ຊິວ່າແນວໃດເອື້ອຍຫຼ້າເອີຍ ລາວບໍ່ວິດບໍ່ວ່າງຈັກເທື່ອເນາະ. ແມ່ນ ຊີວິດກໍໄດ້. ແຄ່ບໍ່ຕາຍຈັກຊີວິດເລີຍບໍ່ ວຽກອັນນີ້ຫະ ມໍລະສຸມໂຕນີ້ຫະ ຄືແບບວ່າເຮົາກໍຄິດວ່າຊີວິດເຮົາກຳລັງຊິດີຂຶ້ນ ແຕ່ວ່າມັນກໍຍັງມີມານຜະຈົນຫັ້ນນະ. ໂດຍ. ມັນກໍວ່າມັນແລ່ນມາແບບ ໂດຍທີ່ວ່າເຮົາກໍຄິດວ່າມັນຄືຊິຈົບໄປແລ້ວເລື່ອງນີ້ຫັ້ນນະ. ໂດຍ. ແຕ່ບັດສຸດທ້າຍກໍຍັງ ລືມຖາມ ເປັນໄດ້ຢຽບແກ້ວຫະ? ຢຽບແກ້ວໄດ້ນີ້ ຫາກະໄຄແດ່ນີ້. ປ້າ ຂະໜາດຢຽບແກ້ວນີ້ເຈົ້າຍັງໄປຊື່ເນາະ. ແມ່ນ. ໄປຫັ້ນໄປນີ້ຢູ່. ຊິວ່າແນວໃດ? ໂອ້ຍ ກິນແລ້ວບໍ່ຫືດ ກິນຢາແລ້ວບໍ່? ກິນແລ້ວ ກິນ. ບໍ່ເປັນຫຍັງລະຫວາເນາະ ບໍ່ຕ້ອງຄິດຫຼາຍ ແນວໃດກໍໄດ້ ສູ້ໆຫັ້ນແຫຼະ ແນວໃດກໍ. ບໍ່ ເພາະເຮົາຮູ້ວ່າເພິ່ນບໍ່ຈັບເຮົາແລ້ວ ເຮົາກໍຊິຄ່ອຍໆຫາເງິນທະຍອຍໃຊ້ເພິ່ນນັ້ນແຫຼະ. ເພາະວ່າເຮົາ ຕອນແລກເຮົາກໍຄິດຫຼາຍ ຍ້ອນຫຍັງ ເຮົາຍ້ອນຢ້ານແບບວ່າລູກເຮົາບໍ່ມີຜູ້ເພິ່ງພາອາໄສຫັ້ນນະ ຈັກຊິຢູ່ນຳໃຜ ຈັກຊິກິນແນວໃດ ຢູ່ແນວໃດ ຄັນບໍ່ມີເຮົາ ຄັນເຮົາຢູ່ຂ້າງໃນຫັ້ນນະ. ເພິ່ນກໍໃຫ້ເວລາຢູ່ບໍ່ ຄືຄວາມໝາຍແບບໃຫ້ເວລາຫານີ້? ແມ່ນ ເພິ່ນໃຫ້ເດືອນລະ 500 ເດືອນລະ 1000 ແຕ່ 500 ນີ້ຕ້ອງຟັງເບິ່ງອີກເທື່ອໜຶ່ງ ເພິ່ນຖາມບໍລິສັດກ່ອນ. ໂອ້. ເພິ່ນຈົດໄປແລ້ວກໍເພິ່ນຊິສົ່ງໄປໃຫ້ບໍລິສັດເຂົາເດ້. ເອີ ແຕ່ກໍຄືຊິອັນໂອເຄຢູ່ດອກ ຄັນວ່າອັນນັ້ນນະ. ໂດຍ. ຄັນ 1000 ເຮົາບອກເຮົາບໍ່ມີປັນຍາຈ່າຍ. ຂໍໃຫ້ວິດໃຫ້ວ່າງໄປເນາະ ເອື້ອຍຫຼ້າເນາະ. ມື້ໃດທີ່ວ່າເຮົາບໍ່ໄຫວອີ່ຫຼີ ເຮົາກໍໂທບອກເພິ່ນຫັ້ນນະ. ໂດຍ. ເອົາຊະເນາະ ກະເທີນວ່າເຈົ້າມາແລ້ວ ກໍພໍ້ເລື່ອງແບບຊີ້ພີ່ນ້ອງເອີຍ. ພໍດີມີທາງແມ່ວັນ ເພິ່ນຢູ່ນະຄອນຫຼວງວຽງຈັນນີ້ແຫຼະ ເອື້ອຍຫຼ້າເອີຍ. ໂດຍ. ເພິ່ນເຫັນຄລິບເຈົ້າມື້ຄືນນີ້ ເພິ່ນຫາກະອັນສົ່ງມາມື້ເຊົ້ານີ້ ເພິ່ນວ່າຊິໃຫ້ຄ່ານ້ຳມັນນາງຫຼ້າ 250,000 ເຖິງວ່າຈະບໍ່ຫຼາຍ ກໍເປັນນ້ຳຈິດນ້ຳໃຈ ຜູ້ເພິ່ນເຄີຍຊ່ອຍເຈົ້າຜ່ານມາຫັ້ນແຫຼະ ຜູ້ທີ່ເພິ່ນຝາກທາງເຮົາ ແລະເພິ່ນໃຫ້ເຈົ້າຜ່ານມາ. ໂດຍ. ເພິ່ນວ່າຈັ່ງໃດກໍໃຫ້ນາງຫຼ້າສູ້ໆ ເພິ່ນວ່າ ເພາະວ່າຄັນວ່າແມ່ໄດ້ເງິນເດືອນຊິມານີ້ ກໍແມ່ກໍຊິຊ່ອຍຢູ່. ໂດຍ. ອີ່ຕົນນາງຫຼ້າ ຂອບໃຈເພິ່ນຫຼາຍໆ ທີ່ວ່າເຫັນເຈົ້າໄລຟ໌ສົດມື້ຄືນນີ້ ເພິ່ນວ່າເນາະ. ນີ້ຈັກຊິວ່າແນວໃດ ເຮົາກໍໄດ້ບໍ່ຄິດເນາະວ່າເລື່ອງນີ້ມັນຊິເກີດຂຶ້ນ. ແມ່ນ. ພົບພໍ້ແຕ່ບັນຫາເນາະ ຈັກວ່າແນວໃດ ພໍຊິໄດ້ແດ່ ແລ້ວກໍມີແຕ່ບັນຫາແມ່ນບໍ່? ແມ່ນ. ຈັກຄຳຊິວ່າຄືກັນ ອັນນີ້ກໍໄດ້ ມັນເປັນນຳດວງເຮົານະ ເຮົາວ່າ. ໂດຍ. ຈັກເຮົາຊິໄປແກ້ແນວໃດ ໃຜຊິຢາກໃຫ້ມັນເກີດແມ່ນບໍ່ ເລື່ອງແບບຊີ້ເນາະ? ແມ່ນ. ທຸກຍາກກໍພາກັນຢູ່ແມ່ນບໍ່? ຄືວ່າເຮົາຊິມອບໃຫ້ເຈົ້າເນາະ ເພາະວ່າແມ່ເພິ່ນຫາກໍຝາກມາອັນມື້ເຊົ້ານີ້. ໂດຍ. ມື້ຄືນນີ້ວ່າ ເຮົາກໍເຂົ້າໄປເບິ່ງແລ້ວແຫຼະ ໄລຟ໌ສົດທີ່ວ່າເຈົ້າໄລຟ໌ຫາ ຫາກບໍ່ໄດ້ເຫັນລົງຄລິບຫຼາຍມື້ແລ້ວເນາະ. ໂອ້ຍ ໂທລະສັບເຮົາມັນບໍ່ອັນນີ້ນຳແຫຼະ ສາກແບັດກໍຕະບາຊິມີກວ່າ ເນັດກໍບໍ່ມີ ແບັດກໍບໍ່ມີ. ເອົາຊະເນາະ ເປັນເງິນຂອງແມ່ວັນເດີ ອັນນີ້. ໂດຍ. ເພິ່ນມອບໃຫ້ເຈົ້າເນາະ ຝາກໃຫ້ເຈົ້າອວຍພອນໃຫ້ເພິ່ນແດ່ ໄດ້ຮັບແລ້ວເນາະ ເພິ່ນກໍເບິ່ງຄລິບຢູ່. ໂດຍ. ໂດຍ. ທາງສາລາກໍຕ້ອງຂໍຂອບບຸນຂອບຄຸນແມ່ວັນຫຼາຍໆເດີ ທີ່ວ່າຊົດຊ່ອຍທາງສາລາເຂົ້າມາເນາະ ເບິ່ງແຍງສາລາມາຕະຫຼອດທີ່ຜ່ານມາຫັ້ນແຫຼະ. ໂດຍ ແລ້ວກໍເບິ່ງຄລິບສາລາ ສາລາກໍດີໃຈຫຼາຍໆ ທີ່ວ່າແມ່ເບິ່ງຄລິບໃຫ້ສາລາເນາະ ແລ້ວກໍຊົດຊ່ອຍເຂົ້າມາ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີແມ່ເດີ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຜົນສຳເລັດເນາະ ກໍໄປໃສມາໃສກໍຂໍໃຫ້ຕະຫຼອດປອດໄພ. ໂດຍ ແລ້ວກໍທາງນ້ອງພາມີນຳເດີ ທີ່ວ່າເປັນສະພານບຸນ ກໍຂໍໃຫ້ຢູ່ດີມີແຮງ. ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບເດີ. ໂດຍ. ບໍ່ວ່າຊິເຮັດງານຫຍັງທຳຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານການເງິນເດີ ສາທຸ. ເອົາຊະເນາະ ສູ້ໆເດີ. ໂດຍ. ຈັ່ງໃດກະ ເພິ່ນວ່າຄັນເພິ່ນຄິດມາຫາໄດ້ ເພິ່ນໄດ້ເງິນດຳເງິນເດືອນ ເພິ່ນກໍຊິຊ່ອຍຢູ່ອີ່ຕົນ. ໂດຍ. ເພິ່ນວ່າ ນາງຫຼ້າກໍເປັນຄົນສູ້ຊີວິດອີກຄົນ. ແມ່ນ ແບບວ່າເຮົາ ເພິ່ນກໍໄດ້ ມັນບໍ່ແມ່ນເນາະ ເຮົາເມື່ອຍ ບາງທີເຮົາເມື່ອຍເຮົາທໍ້ ແບບຫຼາຍໆຄົນກໍຄິດວ່າເຮົາແບບສ້າງເລື່ອງແບບເອົານັ້ນເອົານີ້ມາອ້າງ ມັນບໍ່ໄດ້ ເຮົາບໍ່ໄດ້ເອົານັ້ນເອົານີ້ມາອ້າງໃດ ຄືມັນເກີດຂຶ້ນກັບໂຕເຮົາເອງອີ່ຫຼີອີ່ຫຼໍນີ້ແຫຼະ ແລະບາງເທື່ອເຮົາກໍຍັງທໍ້ແທ້ ແລ້ວກໍນ້ອຍໃຈກັບໂຊກຊະຕາ ວາສະໜາກັບຊີວິດເຮົານີ້ ມັນນ້ອຍໃຈເລີຍ ທີ່ວ່າທີ່ຜ່ານມາທີ່ເຮົາເລົ່າໃຫ້ເຈົ້າຟັງວ່າເຮົາຜູກຄໍຕົງຄໍຕາຍນີ້ ມັນຄືເລື່ອງຈິງເດ້. ບາງຄົນກໍ ຖ້າເຂົາບໍ່ເຈີກັບຕົວເອງເຂົາກໍບໍ່ຮູ້ເນາະ. ແຕ່ເຮົານີ້ມັນເຈີມາ ມັນຜ່ານມາເບິດແລ້ວນະ ວ່າເປັນຫຍັງວ່າໄດ້ຜົວກໍບໍ່ເປັນຕາສະແຕກຫັ້ນນະ ທຸບຕີ ບັດມາຢູ່ກັບຄອບຄົວກໍຊີວິດກໍເປັນແບບນີ້ຫັ້ນນະ ມັນມີແຕ່ແລ່ນ ແນວແລ່ນມາຕຳຫັ້ນນະ ມັນບໍ່ມີແບບວ່າແນວທີ່ວ່າໃຫ້ດີແລ້ວກໍດີຂຶ້ນໄປເລີຍຫັ້ນນະ. ເຈົ້າກໍບໍ່ຕ້ອງຄິດຄືຈະເວົ້າຊິຜູກຄໍລົ້ມຄໍຕາຍ ໃຫ້ເຈົ້າຄິດວ່າຖ້າວ່າບໍ່ມີເຈົ້າແຫຼະ ແຮງໜັກ ຄອບຄົວເຈົ້າຊິເປັນແນວໃດຫັ້ນນະ. ແມ່ນ ອີ່ແມ່ລາວຍັງວ່າ ໜ້ອຍເອີຍ ຄັນບໍ່ມີມຶງນີ້ກູຕາຍ ຕາຍຄັກໆແລ້ວລະ ຄັນບໍ່ມີມຶງກູກໍບໍ່ມີຊີວິດ ມີແຕ່ວ່າເຈົ້າບໍ່ຄິດແນວນັ້ນ ມັນຮັກຊີວິດຊິວ່າງໄປເນາະ ມັນຊິພໍ້ແຕ່ສິ່ງດີໆຫັ້ນແຫຼະ. ຄືເຮົາເປັນນ້ອງຫຼ້າໝູ່ ແຕ່ເຮົາຕ້ອງມາແບກຮັບພາລະນະ ທີ່ມັນໜັກໆ ແຫຼະ ບາງທີມັນກໍເກີນກຳລັງເຮົານະ ອີ່ຫຼີໃດ ໃຜຊິບໍ່ທໍ້ແບບນີ້ຫາ. 67,000 ບໍ່ ໃສ່ເບິ່ງໃໝ່ເບິ່ງດູຫາ. 67,000. ອັນນີ້ໃບໄມ້ຊານ ເພິ່ນໄລ່ ເພິ່ນຄິດລວມເບິດຫັ້ນເດ້. ຄ່ານັ້ນຄ່ານີ້ ຢູ່ດີໆກໍມີໜີ້ມີສິນຫຍັງວະ. ໂຕອັນຄ່າອາກອນອັນນີ້ຫັ້ນ 1,346 ບາດເນາະ. ຍັງບໍ່ທັນຈ່າຍເພິ່ນ ຄ່າຫັກຊຳລະ. ອັນນີ້ເຮົາຈ່າຍແລ້ວໂຕນີ້. ໂອ້ ໂດຍ. ນັ້ນແຫຼະ ກໍມີແຕ່ຝາກເຕືອນສະຕິພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນແຫຼະ ວ່າຖ້າວ່າມີພີ່ນ້ອງດີກໍດີໄປຫັ້ນນະ ແຕ່ວ່າຖ້າມີພີ່ນ້ອງຄືເຮົານີ້ກໍຍາກແດ່ໜ້ອຍໜຶ່ງຫັ້ນນະ ມັນຕ້ອງມາເປັນໜີ້ເປັນສິນເອງແບບນີ້ຫັ້ນ. ໂດຍ ໂດຍ ເອົາ ຈັ່ງໃດກໍສູ້ໆເດີຫຼ້າເດີ. ໂດຍ ໂດຍ. ຈັ່ງໃດກໍໄດ້ ຊິໄປໃສບັດນີ້ຫາ? ເມືອແລ້ວ ເມືອ. ເອົາ ຂີ່ລົດໄປກິນກັບລົດຕັບເລີຍ ຊື້ຫືດຊື້ຢາກິນເນາະຊັ້ນເນາະ. ໂດຍ. ໂດຍ ເອົາ ສະບາຍດີເດີຫຼ້າເດີ ສະບາຍດີ. ເອົາ ພີ່ນ້ອງ ຊິປະມານນີ້ເດີເນາະ ພີ່ນ້ອງເນາະ. ທາງບ່າວພາມີກໍໄດ້ຊິໄດ້ ຄລິບສາວຫຼ້ານີ້ໃຫ້ຕະຫຼອດເລີຍແຫຼະ. ເນາະ ຈັກຊິວ່າແນວໃດພີ່ນ້ອງເອີຍ. ມີທາງແມ່ວັນເນາະ ພີ່ນ້ອງເນາະ ທາງນະຄອນຫຼວງພຸ້ນແຫຼະ ເພິ່ນເຫັນເອື້ອຍຫຼ້າອອກມາໄລຟ໌ສົດມື້ຄືນນີ້ພີ່ນ້ອງເອີຍ ໄລຟ໌ສົດ ແລ້ວກໍວ່າໄຫ້ທັງຮ້ອງທັງໄຫ້ ວ່າເຂົາຊິຈັບຊິຜູກ ສົ່ງໝາຍສານມາພີ່ນ້ອງເອີຍ ເລື່ອງລົດເລື່ອງລາງນີ້ແຫຼະ ວ່າອັນອອກຊື່ເພິ່ນ ຜ່ອນລົດດາວລົດໃຫ້ເອື້ອຍວ່າ. ບັດນີ້ຫັ້ນ ກ່ອນໜ້ານີ້ເພິ່ນກໍຈັບເອື້ອຍເພິ່ນເຂົ້າຄຸກແລ້ວເນາະ ບັດນີ້ກໍຊິເອົາທາງເອື້ອຍຫຼ້າອີກເຂົ້າຄຸກເຂົ້າຄອກພີ່ນ້ອງເອີຍ 67,000 ບາດກວ່າໆເນາະ 67,000 68,000 ພຸ້ນແຫຼະພີ່ນ້ອງເອີຍ ເພື່ອພາສີອາກອນອີ່ຫຍັງຕ່າງໆເນາະ. ໂອ້ຍ ຊິວ່າແນວໃດພີ່ນ້ອງເອີຍ ມີແຕ່ເລື່ອງມີແຕ່ແນວ ຄອບຄົວເພິ່ນກໍໄດ້. ເອົາ ຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ວັນຢູ່ທາງນະຄອນຫຼວງວຽງຈັນພຸ້ນແຫຼະພີ່ນ້ອງເອີຍ ໃຫ້ບຸນຄ້ຳນຳຊູເພິ່ນ ຊົດຊ່ອຍຄອບຄົວເອື້ອຍຫຼ້າມາເນາະ ທີ່ວ່າໄດ້ມອບໃຫ້ບ່າວພາມີເປັນສະພານບຸນໃຫ້ພີ່ນ້ອງເອີຍ. ຈັກຊິວ່າແນວໃດ ຫຼາຍທ່ານກໍຊິວ່າແຫຼະພີ່ນ້ອງເອີຍ ຫາກເພິ່ນໃຫ້ເຮົາເປັນສະພານບຸນ ເຮົາກໍຮັບພີ່ນ້ອງເອີຍ ເພາະວ່າເປັນສັດທາຂອງເພິ່ນເນາະ ເພິ່ນໄດ້ໃຫ້ເຮົາມອບໃຫ້ ເຮົາກໍໄດ້ມອບຄືເກົ່າແຫຼະພີ່ນ້ອງເອີຍເນາະ. ພໍດີວ່າໄດ້ໂອກາດນີ້ແຫຼະ ໃຫ້ມອບໃຫ້ເພິ່ນເລີຍ. ເອົາ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ ສຳລັບຄລິບນີ້ໄປແລ້ວ ສະບາຍດີ.